ມ ກ່າວສົນທະນາປາໄສທຳມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳ ອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິດຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍກາບກລ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ສາຕັງ ສາຕະຣູເປນະ ປິຍະຣູເປນະ ອະປິຍັງ ທຸກຂັງ ສຸຂັດສະຣູເປນະ ປະມາຕະມະຕິວັດຕະຕິ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດສະແດງໄວ້ໃນຄຳພີຂຸດທະກະນິກາຍອຸທານ. ພະອົງບອກວ່າ ອະສາຕັງ ສາຕະຣູເປນະ ປິຍະຣູເປນະ ອະປິຍັງ ທຸກຂັງ ສຸຂັດສະຣູເປນະ ປະມັດຕະມະຕິວັດຕະຕິ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມພຸດທະພົດ ກໍຂໍອະນຸໂມທະນາບຸນນຳຄອບຄົວຂອງພໍ່ບຸນຫຼາຍ ແມ່ຄຳດີ ທີ່ມີສັດທາໃນບໍວອນພຸດທະສາສະໜາ ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ຕະກູນ ເພື່ອຈະໄດ້ລຸກຂຶ້ນຮັບກາບໄຫວ້ໃຫ້ອາສະນະ ໄດ້ຖວາຍທານຕາມກຳລັງ ແລ້ວກະໄດ້ເຂົ້າໄປນັ່ງໃກ້ເພື່ອຟັງທຳສົນທະນາທຳ. ຄວາມຈິງແລ້ວມາແຕ່ລະປີກະບໍ່ຂາດເນາະ ກະຕ້ອງໄດ້ມາແວະຕະຫຼອດນະ. ກະເປັນສິ່ງທີ່ຄົນທົ່ວໄປເຮັດໄດ້ຍາກ, ແຕ່ສຳລັບຜູ້ມີສັດທາແລ້ວເຮັດໄດ້ງ່າຍ. ຫຼາຍໆຄົນຫາເງື່ອນໄຂຍາກເດ້ ແຕ່ວ່າຫຼາຍໆຄົນກະພະຍາຍາມຫາເງື່ອນໄຂ. ອັນນີ້ຖືວ່າດີເນາະ, ທັງສອງສາມີພັນລະຍາກະມີສັດທາສະເໝີເໝືອນກັນ. ອາດຕະມາເຫັນແຕ່ລະບ່ອນນີ້ບໍ່ຄືກັນເນາະ, ບາງບ່ອນບາງທີ່ຜົວມີສັດທາດີໆ ແຕ່ເມຍບໍ່ປານໃດ, ບາງບ່ອນບາງທີ່ເມຍມີສັດທາດີໆ ຜົວຂ້ອຍບໍ່ປານໃດ. ແຕ່ບາງບ່ອນບາງທີ່ກະທັງສາມີທັງພັນລະຍາກະມີສັດທາສະເໝີເໝືອນກັນ, ບາງບ່ອນກະບໍ່ມີສັດທາທັງຜົວທັງເມຍເລີຍ, ແຕ່ກະເຮັດຢູ່ຫັ້ນນະ ພໍຄືນະ. ແຕ່ວ່າຜູ້ທີ່ຈະມີຄວາມສະເໝີເໝືອນກັນດ້ວຍຄວາມເປັນຜູ້ມີສັດທາກະຫາໄດ້ຍາກ. ພະສຳມາສຳພຸດທະເຈົ້າເພິ່ນກໍໄດ້ຕັດໄວ້ໃນຄວາມຢູ່ຮ່ວມກັນຂອງຄົນສີ່ປະເພດແມ່ນບໍ່? ຄັນຜູ້ໃດມັກຟັງຄູບາອາຈານເທດກໍຈະໄດ້ຍິນເລື້ອຍໆ. ຜົວຜີຢູ່ຮ່ວມກັບເມຍເທວະດາ, ຜົວເທວະດາຢູ່ຮ່ວມກັບເມຍຜີ, ເມຍເທວະດາຢູ່ຮ່ວມກັບຜົວເທວະດາ, ເມຍຜີຢູ່ຮ່ວມກັບຜົວຜີ. ໂອ້ ມີແຕ່ຜີກັບເທວະດາ. ພະພຸດທະເຈົ້າເອົາຜີກັບເທວະດາມາເວົ້າສູ່ຟັງ. ອັນໃດໝາຍເຖິງຄວາມເປັນຜີ? ບຸກຄົນໃດກໍຕາມເປັນຄົນທຸສີນ, ບໍ່ຍິນດີໃນການໃຫ້ທານແບ່ງປັນ, ມັກຕຳໜິຕິຕຽນພະອະລິຍະເຈົ້າ, ສະມະນະພາມທັງຫຼາຍ, ບຸກຄົນນັ້ນເອີ້ນວ່າຜີ. ຖ້າຫາກຜົວໃດເປັນແບບນັ້ນ, ຜົວບາງຄົນໃນໂລກນີ້ມັກຂ້າສັດ, ລັກຊັບ, ປະພຶດຜິດໃນກາມ, ມັກເວົ້າຕົວະ, ມັກດື່ມນ້ຳເມົາ, ເປັນຄົນຕະໜີ່ຖີ່ໜຽວ ແລະ ມັກຕຳໜິຕິຕຽນພະອະລິຍະເຈົ້າ, ມັກຕຳໜິຕິຕຽນສະມະນະພາມທັງຫຼາຍ. ແຕ່ເມຍຂອງເຂົາບໍ່ເປັນແບບນັ້ນ. ເມຍກັບເປັນຜູ້ມີສິນ ມີກັນລະຍານະທຳ, ເປັນຜູ້ທີ່ຍິນດີໃນການໃຫ້ທານ ໃນການແບ່ງປັນ, ບໍ່ມັກ ຕຳໜິຕິຕຽນສະມະນະພາມທັງຫຼາຍ. ອັນນີ້ເອີ້ນວ່າຜົວຜີຢູ່ຮ່ວມກັບເມຍເທວະດາ. ຜົວຜີກັບເມຍເທວະດາ ຜົວດີດີເນາະ ຂໍອະໄພ ເມຍດີດີເນາະ ແຕ່ຜົວບໍ່ເຂົ້າທ່າ ແຕ່ຢູ່ຮ່ວມກັນໄດ້ນະ. ບາງເທື່ອກໍຢູ່ຮ່ວມກັນຈົນຕາຍ ຕາຍໄປຄົນລະຂ້າງພຸ້ນແຫຼະ ແຕ່ຢູ່ຮ່ວມກັນໄດ້. ຜົວເໝືອນຜີ ເມຍເໝືອນເທວະດາ ມີຢູ່ບໍ່ບ້ານເຮົາ? ຮະ? ໜ້າຈະບໍ່ອຶດເນາະ ໜ້າຈະມີ. ຄູ່ບາງຄູ່ເດ້ລະ ເມຍຜີ ຜົວເທວະດາ. ເມຍນີ້ ໂອ້ຍ ເປັນຄົນທຸສີນ ຂີ້ຖີ່ ຕະໜີຖີ່ໜຽວ ມັກວ່າມັກຈົ່ມ ນິນທາສະມະນະພາມທັງຫຼາຍ. ແຕ່ຜົວບໍ່ເປັນແບບນັ້ນ ຜົວກັບເປັນຄົນມີສິນ ມີກັນລະຍານະທຳ ຍິນດີໃນການໃຫ້ທານແບ່ງປັນ ບໍ່ມັກຕຳໜິຕິຕຽນສະມະນະພາມ. ອັນນີ້ກໍເອີ້ນວ່າເມຍຜີຢູ່ຮ່ວມກັບຜົວເທວະດາ. ກໍຊິມີຄືກັນຫັ້ນແຫຼະເນາະ ແບບນີ້ກໍໄດ້ເນາະ ຢູ່ບ້ານເຮົາກໍໄດ້. ແຕ່ວ່າສາມີບາງຄົນໃນໂລກນີ້ບັດນີ້ ມີສິນ ມີກັນລະຍານະທຳ ຍິນດີໃນການໃຫ້ທານ ໃນການແບ່ງປັນ ບໍ່ມັກຕຳໜິຕິຕຽນສະມະນະພາມ ແມ້ແຕ່ພັນລະຍາຂອງເຂົາກໍເປັນເຊັ່ນດຽວກັນ. ນີ້ເອີ້ນວ່າສາມີເທວະດາຢູ່ຮ່ວມກັບພັນລະຍາເທວະດາ. ຄູ່ແບບນີ້ມີຢູ່ ແຕ່ຫາຍາກ ຫາຍາກແຕ່ກໍມີເນາະ. ສ່ວນຄູ່ສຸດທ້າຍເດລະ ສາມີບາງຄົນໃນໂລກນີ້ເປັນຄົນທຸສີນ ມັກຂ້າສັດ ລັກຊັບ ປະພຶດຜິດໃນກາມ ມັກເວົ້າຕົວະ ມັກດື່ມນ້ຳເມົາ ເປັນຄົນຕະໜີຖີ່ໜຽວ ບໍ່ມີສິນ ບໍ່ມີກັນລະຍານະທຳ ມັກຕຳໜິຕິຕຽນສະມະນະພາມ ແມ້ແຕ່ພັນລະຍາຂອງເຂົາກໍເປັນເຊັ່ນນັ້ນ. ນີ້ເອີ້ນວ່າສາມີຜີຢູ່ຮ່ວມກັບພັນລະຍາຜີ. ຜິດປ້ອງຕ້ອງຖຽງກັນຊຸມື້ດອກ ບາງເທື່ອກໍເຄື່ອງເຮືອນຂອງຊານແຕກພັງ ຜິດປ້ອງຕ້ອງຖຽງກັນ ກິນເຫຼົ້າເມົາສຸລາມາກໍຜິດກັນ ແຕ່ຢູ່ນຳກັນໄດ້ຮອດເຖົ້າຮອດແກ່. ມີບໍ່ຄູ່ແບບນີ້? ມີເດ້. ອາດຕະມາຕອນຍັງເປັນຄະລືຫັດເຫັນເຂົາເຈົ້າ ເບິດກໍຜິດກັນ ເບິດກໍຖຽງກັນ ອັນທັງສອງຜົວເມຍຫັ້ນນະ. ຄັນຕອນບໍ່ທັນໄດ້ກິນເຫຼົ້າແລ້ວ ໂອ້ ດີດີ ບາດກິນເຫຼົ້າເຂົ້າມາແລ້ວ ເມຍກໍຈັບໄພ້ອີໂຕ້ ຜົວໄດ້ແລ່ນ ຢ້ານເມຍຈັ່ງຊັ້ນເນາະ. ແຕ່ກໍຢູ່ນຳກັນໄດ້ຈົນຮອດເຖົ້າຮອດແກ່ ຈົນຊິຕາຍປະກັນລະ. ແບບນີ້ກໍມີຢູ່ ໄອ້ຄົນໃນໂລກນີ້. ສະນັ້ນນີ້ນະ ການຢູ່ຮ່ວມກັນຂອງຄົນໃນໂລກນີ້ມີຢູ່ສີ່ປະເພດ ແລະ ປະເພດທີ່ຫາຍາກທີ່ສຸດກໍຄື ຜົວເທວະດາຢູ່ຮ່ວມກັບເມຍເທວະດາ. ອາດຕະມາຄິດວ່າສອງສາມີພັນລະຍາເພິ່ນກໍຄວນຈະເປັນເທວະດາເດ້. ສາມີກໍມີສັດທາດີ ມີສິນ ມີກັນລະຍານະທຳດີ ບໍ່ມັກຕຳໜິຕິຕຽນສະມະນະພາມ ມັກໃຫ້ທານແບ່ງປັນ ພັນລະຍາກໍເຊັ່ນດຽວກັນ ຈຶ່ງເປັນຄູ່ທີ່ຫາໄດ້ຍາກ ເປັນຄູ່ທີ່ຫາໄດ້ຍາກ. ມາແຕ່ລະເທື່ອກໍເຫັນພວກເພິ່ນພ້ອມພຽງຮຽງໜ້າກັນເນາະ ພ້ອມພຽງຮຽງໜ້າກັນເຮັດແບບນີ້. ສະນັ້ນກໍຂໍຊື່ນຊົມຍິນດີນຳ ຕ້ອນຮັບຂັບສູ່ຄູບາອາຈານ ລຸກຂຶ້ນໄປຕ້ອນຮັບ ກາບໄຫວ້ໃຫ້ອາສະນະ. ອາດຕະມາກໍເລີຍບອກວ່າ ເປັນສິ່ງທີ່ບັນດິດເຮັດ ບໍ່ແມ່ນທຳຂອງຄົນພານ. ທຳທີ່ພວກເຮົາກຳລັງປະພຶດຢູ່ນີ້ນະ ເປັນທຳຂອງບັນດິດ. ມື້ນີ້ກໍຈະນຳທຳມະສັ້ນໆມາກ່າວສູ່ຟັງ. ພາຍຫຼັງຖ້າຫາກມີຄຳຖາມອັນໃດທີ່ຢາກຈະສອບຖາມ ຢາກຈະສົນທະນາ ກໍເອົາມາສົນທະນາກັນ. ຂຶ້ນຕົ້ນດ້ວຍພຸດທະພົດວ່າ ອະສາຕັງ ສາຕະຮູເປນະ ປິຍະຮູເປນະ ອັບປິຍັງ ທຸກຂັງ ສຸຂັດສະຮູເປນະ ປະມັດຕະມະຕິວັດຕະຕິ. ແປວ່າ ຄວາມທຸກຍ່ອມຄອບງຳບຸກຄົນ ຍ່ອມຄອບງຳບຸກຄົນ ມາໃນຮູບຮອຍທີ່ໜ້າຍິນດີ. ຄວາມທຸກທີ່ບໍ່ໜ້າຍິນດີ ມັກມາໃນຮູບຮອຍຂອງສິ່ງທີ່ໜ້າຍິນດີ. ຄວາມທຸກທີ່ບໍ່ໜ້າຍິນດີ ທີ່ບໍ່ໜ້າຮັກ ມັກມາໃນຮູບຮອຍຂອງສິ່ງທີ່ໜ້າຮັກ. ຄວາມທຸກມັກມາໃນຮູບຮອຍຂອງຄວາມສຸກ ຍ່ອມຄອບງຳບຸກຄົນຜູ້ປະໝາດແລ້ວ. ອັນນີ້ພະພຸດທະເຈົ້າຕັດໄວ້ເລີຍ. ກ່ອນຈະອະທິບາຍເນື້ອຫາສາລະຂອງພຸດທະພົດບົດນີ້ ຢາກຈະເລົ່າເລື່ອງສູ່ຟັງກ່ອນ ວ່າເລື່ອງລາວເປັນຈັ່ງໃດ ພະພຸດທະເຈົ້າຈຶ່ງຕັດແບບນີ້. ໃນສະໄໝໜຶ່ງ ພະຜູ້ມີພະພາກເຈົ້າ ເພິ່ນໄດ້ປະທັບຢູ່ໃນສະຖານທີ່ທີ່ອະພິລົມຢູ່. ໃນສະໄໝນັ້ນແຫຼະ ມີພະນາງນາງໜຶ່ງທີ່ເປັນຍາດພີ່ນ້ອງຂອງເພິ່ນນັ້ນເອງ ຊື່ວ່ານາງສຸປະວາສາ ຈື່ຊື່ລາວແດ່ກໍດີເດີ້. ນາງສຸປະວາສານີ້ນະ ລາວຟັງທຳແລ້ວບັນລຸເປັນພະໂສດາບັນ ກໍມີການແຕ່ງການແຕ່ງງານກັບສາມີ. ລາຊາສັບເຂົາເອີ້ນວ່າພະສະຫວາມີຂອງລາວ. ເມື່ອແຕ່ງການແຕ່ງງານຢູ່ນຳກັນແລ້ວກໍເລີ່ມມີທ້ອງ ເລີ່ມຕັ້ງຄັນ. ຕັ້ງຄັນດົນປານໃດລະ? 7 ປີ. ແມ່ຄຳດີນີ້ຕັ້ງຄັນຈັກເດືອນ? 9 ເດືອນ 10 ເດືອນເນາະ ກໍທໍລະມານພໍແຮງແລ້ວແມ່ນບໍ່? ແຕ່ອັນນີ້ກໍ 10 ຂໍອະໄພ 7 ປີ ເຮົາ 10 ເດືອນ ເພິ່ນ 7 ປີ. ຕັ້ງທ້ອງຢູ່ 7 ປີ. ປາກົດວ່າເຈັບທ້ອງບາດນີ້ ຊິເກີດລູກແລ້ວເຈັບທ້ອງ 7 ມື້ ເຈັບທ້ອງຢູ່ 7 ມື້ເນາະ. ກໍເລີຍນຶກເຖິງຄຸນພະພຸດທະເຈົ້າ ໂອ້ ພະຜູ້ມີພະພາກເຈົ້າ ມີຄຸນແບບນີ້ ໄດ້ສະແດງທຳອັນບຳບັດທຸກເຫັນປານນີ້ ພະສົງເປັນຜູ້ປະພຶດປະຕິບັດຊອບໜໍ. ລະລຶກເຖິງຄຸນຂອງພະລັດຕະນະໄຕ ເຊົາເຈັບທ້ອງ. ຄວາມຈິງມັນຍັງເຈັບຢູ່ຫັ້ນແຫຼະ ແຕ່ວ່າເອົາໃຈໄປຜູກກັບຄຸນຂອງພະພຸດທະເຈົ້າ ມັນກໍຫາຍໄປ. ມັນຮູ້ສຶກດີຂຶ້ນ ມັນກໍເອີ້ນຜົວມາ ພະລູກເຈົ້າ ຂໍພະອົງຈົ່ງໄປກາບພະບາດພະຜູ້ມີພະພາກເຈົ້າແທນຂ້ານ້ອຍແດ່ ບອກຜົວເພິ່ນນະ ໃຫ້ໄປຖາມເຖິງສາລະທຸກສຸກດິບຂອງເພິ່ນເດີ ວ່າຍັງສະບາຍດີບໍ່ ຮ່າງກາຍເປັນໄປໄດ້ບໍ່. ກາບພະບາດຂອງເພິ່ນແລ້ວ ແຈ້ງເພິ່ນແດ່ວ່າ ນາງສຸປະວາສາຕັ້ງທ້ອງມາ 7 ປີ ເຈັບທ້ອງຢູ່ 7 ມື້ແລ້ວ. ໄດ້ນຶກເຖິງຄຸນຂອງພະພຸດທະເຈົ້າແບບນີ້ວ່າ ພະພຸດທະເຈົ້າມີຄຸນແບບນີ້ ໄດ້ສັ່ງສອນທຳອັນເປັນເຫດບຳບັດທຸກແບບນີ້ ພະສົງປະຕິບັດດີປະຕິບັດຊອບແລ້ວແບບນີ້ ຂໍພະອົງຈົ່ງກາບພະບາດເພິ່ນແທນຂ້ານ້ອຍເດີ. ໄປບໍ່ໄດ້ແຕ່ຄິດຮອດເພິ່ນ ໄປແທນໄດ້ບໍ່ ຊີ້ນະ. ຜົວກໍເລີຍໄປ ຮັກເມຍເດ້ຊັ້ນເນາະ. ອີ່ຕົນເມຍເຈັບທ້ອງນຳຫັ້ນນະ ແຕ່ວ່າລະລຶກເຖິງຄຸນຂອງພະພຸດທະເຈົ້າລະຫາຍ ກໍໄປ. ພໍໄປຮອດກໍໄປກາບພະບາດພະພຸດທະເຈົ້າ ກໍແຈ້ງເລື່ອງລາວໃຫ້ຟັງວ່າ ຂ້າແຕ່ພະອົງຜູ້ຈະເລີນ ນາງສຸປະວາສາໄດ້ຝາກຄວາມຂ້ານ້ອຍມາແບບນີ້ວ່າ ໃຫ້ຖາມເຖິງສາລະທຸກສຸກດິບຂອງພະອົງ ຝາກກາບເທົ້າຂອງພະອົງ ແຈ້ງແກ່ພະອົງແດ່ວ່າ ນາງຕັ້ງທ້ອງມາ 7 ປີ ເຈັບທ້ອງເກີດລູກອີກ 7 ມື້ແລ້ວ. ຝາກກາບພະບາດພະຜູ້ມີພະພາກເຈົ້າ. ພະພຸດທະເຈົ້າກໍເລີຍຕັດພຸດທະພົດວ່າ ຂໍນາງສຸປະວາສາຈົ່ງເປັນຜູ້ບໍ່ມີໂລກ ຈົ່ງມີຄວາມສະຫວັດດີ ຈົ່ງຄອດບຸດດ້ວຍຄວາມສະຫວັດດີເຖີດ. ຕັດພຸດທະພົດຈົບລົງ ທາງພຸ້ນເກີດລູກເລີຍ. ໄອ້ເຈັບທ້ອງມາ 7 ມື້ ທໍລະມານຂະໜາດ ເວົ້າປຶບ ທາງພຸ້ນເກີດລູກງ່າຍໆເລີຍ. ຜົວເພິ່ນກໍກັບໄປເຫັນເມຍຕົວເອງຄອດລູກຮຽບຮ້ອຍ ເກີດຄວາມອັດສະຈັນໃຈ. ໜ້າອັດສະຈັນໃຈແທ້ເນາະ ບໍ່ເຄີຍມີມາແລ້ວ ເລື່ອງລາວແບບນີ້ບໍ່ເຄີຍມີກໍມີ. ທັງໆທີ່ນາງສຸປະວາສາຕັ້ງທ້ອງມາ 7 ປີແລ້ວ ເຈັບທ້ອງ 7 ມື້ແລ້ວ ທໍລະມານຢູ່ ແຕ່ພ້ອມໆກັບພຸດທະພົດທີ່ພະອົງຕັດວ່າ ຂໍນາງສຸປະວາສາຈົ່ງໄດ້ຮັບຄວາມສະຫວັດດີ ຈົ່ງເປັນຜູ້ບໍ່ມີໂລກ ຈົ່ງຄອດບຸດດ້ວຍຄວາມສະຫວັດດີບໍ່ມີໂລກເຖີດ. ນາງສຸປະວາສາກໍຄອດອອກມາ ສັດທາມັນກໍເພີ່ມຂຶ້ນ ທັງໆທີ່ເພິ່ນຍັງບໍ່ທັນແມ່ນໂສດາບັນຄືເມຍເພິ່ນ ເມຍເພິ່ນນີ້ໂສດາບັນແລ້ວ ເມຍເພິ່ນນີ້. ນາງສຸປະວາສາກໍເລີຍບອກຜົວອີກ ພະລູກເຈົ້າ ຂໍພະລູກເຈົ້າຈົ່ງໄປແຈ້ງແກ່ພະພຸດທະເຈົ້າເຖີດວ່າ ນາງສຸປະວາສານີ້ຕັ້ງທ້ອງມາ 7 ປີແລ້ວ ເຈັບທ້ອງ 7 ມື້ ຕອນນີ້ຄອດບຸດດ້ວຍຄວາມສະຫວັດດີແລ້ວ. ຂໍພະຜູ້ມີພະພາກເຈົ້າຈົ່ງຮັບທານຂອງນາງສຸປະວາສາຕະຫຼອດ 7 ວັນເຖີດ ຂະນ້ອຍ ບອກຜົວ. ເກີດລູກ ບໍ່ທຸກບໍ່ທໍລະມານອີ່ຫຍັງ ຢາກຖວາຍທານເລີຍ ເກີດລູກ ມີບໍ່ພວກເຮົາ? ໂອ້ຍ ໂອ້ຍ ຢູ່ຫັ້ນກ່ອນແລ້ວເນາະພວກເຮົາເນາະ. ແຕ່ນີ້ຢາກຖວາຍທານເລີຍນະ ນີ້ເກີດລູກມານີ້ກໍໄດ້. ປາກົດວ່າລູກເພິ່ນນັ້ນກໍ 7 ປີແລ້ວອະ ເກີດມາແລ້ວກໍຍ່າງໄດ້ແລ້ວບໍ່ ບັດນີ້ເນາະ? ເບິດດຽວແລ້ວກໍຍ່າງໄດ້ ເວົ້າເປັນລະ ຢູ່ໃນທ້ອງນີ້. ເກີດອອກມາປຶບ ບໍ່ດົນກໍຍ່າງໄດ້ ເວົ້າເປັນ. ຜົວກໍໄປແຈ້ງແກ່ພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ນາງສຸປະວາສາປັດຈຸບັນນີ້ຄອດບຸດດ້ວຍຄວາມສະຫວັດດີແລ້ວຂ້ານ້ອຍ. ນາງໃຫ້ຂ້ານ້ອຍມານິມົນພະພຸດທະເຈົ້າພ້ອມດ້ວຍພະສົງໄປຮັບທານຕະຫຼອດ 7 ມື້. ພະພຸດທະເຈົ້າກໍເລີຍຮັບສັ່ງກັບພະໂມກຄັນລານະວ່າ ໂມກຄັນລານະ, ອຸບາສົກຜູ້ເປັນອຸປະຖາກຂອງເຈົ້າໄດ້ນິມົນພະສົງ ມີພະພຸດທະເຈົ້າເປັນປະມຸກ ໃຫ້ໄປຮັບທານມື້ອື່ນນີ້. ນາງສຸປະວາສາຕັ້ງຄັນມາ 7 ປີ, ເຈັບທ້ອງເກີດລູກ 7 ມື້, ຄອດບຸດດ້ວຍຄວາມສະຫວັດດີແລ້ວ. ຕອນນີ້ລາວນິມົນໃຫ້ພະສົງມີພະພຸດທະເຈົ້າເປັນປະມຸກໄປສັນຕະຫຼອດ 7 ມື້. ເປັນໄປໄດ້ບໍ່ທີ່ຈະໃຫ້ອຸບາສົກຄົນນັ້ນເລື່ອນໄປເປັນມື້ທີແປດ? ພະໂມກຄັນລານະຮັບພະດຳລັດຂອງພະຜູ້ມີພະພາກເຈົ້າ ແລ້ວກໍຟ້າວໄປຫາອຸບາສົກຄົນນັ້ນ. ອຸບາສົກ ລາວກໍເລົ່າເລື່ອງລາວໃຫ້ຟັງວ່າ ນາງສຸປະວາສາເຈັບທ້ອງເກີດລູກ 7 ມື້ແລ້ວ, ຕັ້ງທ້ອງມາ 7 ປີ, ເຈັບທ້ອງເກີດລູກ 7 ມື້, ຄອດບຸດດ້ວຍຄວາມສະຫວັດດີແລ້ວ. ມານິມົນພະສົງມີພະພຸດທະເຈົ້າເປັນປະມຸກໃຫ້ໄປຮັບທານຕະຫຼອດ 7 ວັນ. ແຕ່ວ່າພະພຸດທະເຈົ້າຮັບນິມົນເຈົ້າໄວ້ແລ້ວ. ເປັນໄປໄດ້ບໍ່ທີ່ເຈົ້າຈະຖວາຍທານມື້ທີແປດ? ອຸບາສົກຄົນນີ້ກໍເລີຍບອກວ່າ ຄັນທ່ານຮັບຮອງທຳສາມຂໍ້ໃຫ້ຂ້ານ້ອຍໄດ້, ຂ້ານ້ອຍຈະໃຫ້ໄປ. ສາມຂໍ້ມີຫຍັງແດ່? ໜຶ່ງ, ໂພຄະສົມບັດຂອງຂ້ານ້ອຍຈະບໍ່ຈິບຫາຍວາຍວອດໄປພາຍໃນ 7 ມື້ນີ້. ສອງ, ຂ້ານ້ອຍຈະບໍ່ຕາຍພາຍໃນ 7 ມື້ນີ້. ແລະ ສາມ, ສັດທາຂອງຂ້ານ້ອຍຈະຢູ່ເປັນປົກກະຕິເໝືອນກັບມື້ນີ້ ຕະຫຼອດ 7 ມື້ນີ້. ຄັນຮັບຮອງທຳສາມຂໍ້ໃຫ້ຂ້ານ້ອຍໄດ້, ຂ້ານ້ອຍຊິໃຫ້ໄປ. ພະໂມກຄັນລານະເປັນໃຜ? ພະໂມກຄັນລານະເປັນພະອະລະຫັນຜູ້ເລີດດ້ານຄວາມເປັນຜູ້ມີລິດ, ສາມາດດົນບັນດານອີ່ຫຍັງກໍໄດ້, ສາມາດເຮັດພື້ນດິນໃຫ້ກາຍເປັນທອງຄຳກໍໄດ້, ສາມາດບັນດານຕົ້ນໄມ້ໃບຫຍ້າໃຫ້ກາຍເປັນທອງຄຳທັງໝົດກໍໄດ້, ຖ້າເພິ່ນມີຄວາມປະສົງ ດ້ວຍອຳນາດລິດຂອງເພິ່ນ. ເຫາະເຫີນເດີນອາກາດໄດ້, ບໍ່ຈຳເປັນຕ້ອງເວົ້າດອກ ອັນຟັນແທງບໍ່ເຂົ້າ ອັນພວກນີ້. ຄັນພາສາໄວລຸ້ນເຂົາວ່າກະຈອກຊະມັນນັ້ນນະ ເນາະ. ແຕ່ພະໂມກຄັນລານະກໍບອກວ່າ ອຸບາສົກ, ອາດຕະມາພາບຈະຮັບຮອງໃຫ້ເຈົ້າໄດ້ສອງຢ່າງ. ໜຶ່ງ, ອາດຕະມາພາບຮັບຮອງວ່າ ຊັບສົມບັດຂອງເຈົ້າຈະບໍ່ພິນາດໄປພາຍໃນ 7 ມື້ນີ້ ແລະ ຊີວິດຂອງເຈົ້າຈະຍັງຢູ່ພາຍໃນ 7 ມື້ນີ້. ຂ້ອຍຮັບຮອງ. ແຕ່ວ່າສັດທາເຈົ້າຕ້ອງຮັບຮອງເຈົ້າເອງ. ໂອ້ ສະແດງວ່າສັດທານີ້ນະ ຍາກເດ້, ຍາກທີ່ຈະຮັກສາ. ເຮົາເຮັດໃຫ້ມີສັດທາກໍຍາກ ຍາກເນາະ, ຈະຮັກສາສັດທາໃຫ້ມັນຄືເກົ່າແຮ່ງຍາກກວ່າອີກ. ມາເບິ່ງແມ້ນີ້ ອັນໝົດເມືອງປາກລາຍນີ້ ມີກີ່ຄົນທີ່ມີສັດທາ ແມ່ນບໍ່? ເຮັດສັດທາໃຫ້ເກີດບັກຍາກໆນີ້ນະ, ແຕ່ຫຼາຍໆຄົນມີສັດທາແລ້ວ ຈະຮັກສາມັນໃຫ້ຄືເກົ່ານີ້ກໍແຮ່ງຍາກໄປອີກ. ມັນບໍ່ແມ່ນເລື່ອງທຳມະດາ, ບໍ່ແມ່ນເລື່ອງທຳມະດາ. ເພາະສະນັ້ນ ພະໂມກຄັນລານະ ຂະໜາດເປັນຜູ້ເລີດດ້ານລິດ, ມີອິດທິລິດປາຕິຫານຫຼາຍປານນັ້ນ ກໍຍັງບໍ່ສາມາດຮັບຮອງໄດ້. ບໍ່ສາມາດຮັບຮອງໄດ້. ນອກຈາກບັນລຸໂສດາບັນແລ້ວ ຈະຮັກສາສັດທາໃຫ້ຢູ່ປົກກະຕິນີ້ຍາກຫຼາຍ. ລາວກໍເລີຍຕົກລົງ, ຂ້ານ້ອຍຊິຮັກສາສັດທາຂ້ານ້ອຍເອງ. ຄັນຊັ້ນໃດ໋ ພໍ່ບຸນຫຼາຍແມ່ຄຳດີຄືກັນເດ້, ບໍ່ມີຜູ້ໃດຮັກສາສັດທາໃຫ້ເຮົາໄດ້. ເຮົາຕ້ອງຮັກສາສັດທາຂອງເຮົາເອງ. ເຮັດແນວໃດສັດທາເຮົາຈະຍັງຢູ່? ຟັງທຳ. ພະພຸດທະເຈົ້າບອກວ່າອາຫານຂອງສັດທາຄືການຟັງທຳ. ຟັງທຳເລື້ອຍໆ ຟັງທຳເລື້ອຍໆ. ຫຼາຍໆຄົນນີ້ໃຈເສຍເນາະ, ໄດ້ຍິນສຽງນີ້ ເຫັນພາບນັ້ນຂຶ້ນມາ ແລ້ວກໍໃຈເສຍ, ສັດທາຫາຍງ່າຍໆ. ຫາຍງ່າຍ, ເກີດຍາກແຕ່ວ່າຫາຍງ່າຍເພິ່ນນີ້ນະ ໄອ້ສັດທານີ້. ຮົາກໍເລີຍຕ້ອງຮັກສາສັດທາດ້ວຍການເສບທຳມະ, ຟັງທຳມະ, ເຂົ້າໃກ້ຄູບາອາຈານ, ໄດ້ສົນທະນາປາໄສເນືອງໆ, ສັດທາເຮົາຈຶ່ງຈະຄົງຢູ່ ແລະ ໝັ້ນຄົງຍິ່ງຂຶ້ນ. ຫຼັງຈາກນັ້ນກະ ພະໂມກຄັນລານະກັບໄປບອກພະສຳມາສຳພຸດທະເຈົ້າ, ໄປເວົ້າກັບພະພຸດທະເຈົ້າ, ບອກກັບພະພຸດທະເຈົ້າວ່າໄດ້ແລ້ວ. ພະພຸດທະເຈົ້າກໍເລີຍບອກກັບເຈົ້າຊາຍອົງນັ້ນ ໃຫ້ກັບໄປບອກພະພຸດທະເຈົ້າ, ໃຫ້ກັບໄປບອກນາງສຸປະວາສາວ່າເພິ່ນຮັບນິມົນແລ້ວ, ເພິ່ນຮັບນິມົນຮຽບຮ້ອຍແລ້ວ. ຫຼັງຈາກນັ້ນພະພຸດທະເຈົ້າກໍເຂົ້າໄປ ພ້ອມກັບພະສົງໝູ່ໃຫຍ່. ພໍໄປຮອດ ນາງສຸປະວາສາກໍອັງຄາດ. ອັງຄາດແປວ່າຫຍັງ? ອັງຄາດຫັ້ນນະ ຮະ? ອັງຄາດແປວ່າບໍລິການ, ເຂົ້າໄປໃກ້ຄອຍຮັບໃຊ້, ເອີ້ນວ່າອັງຄາດ. ແປນະ ອັງຄາດ, ແປພາສາລາວຊື່ໆ ວ່າອັງຄາດ, ອັງຄາດ ກໍຍັງບໍ່ແມ່ນພາສາລາວແທ້. ພາສາລາວແທ້ໆ ຄືເຂົ້າໄປບໍລິການ. ເຫັນບໍ່ ເວລາເຂົາເຈົ້າເຮັດອອກນຳໜັງຫັ້ນນະ, ກໍຈະໄປຄອຍຖ້າບໍລິການ. ພະກະສັນ ແມ່ອອກ ພໍ່ອອກຜູ້ເປັນເຈົ້າຂອງເຮືອນກໍເລາະເບິ່ງ ອົງໃດອັນໃດໝົດ, ອັນໃດໝົດກໍຕັກໃສ່ ຖວາຍ ຖວາຍ. ແບບນີ້ເອີ້ນວ່າອັງຄາດ. ເຫັນຢູ່ໂຮງແຮມບໍ່? ພະນັກງານໂຮງແຮມເຂົາເນາະ ເສີບ ອັນນັ້ນເອີ້ນວ່າບໍລິການ. ອັງຄາດຕ້ອງເປັນແບບນັ້ນ. ອາດຕະມາກໍເລີຍພະຍາຍາມອະທິບາຍໃຫ້ຄົນສະໄໝເຮົາເຂົ້າໃຈ, ທີ່ເຮົາໄປອ່ານພຸດທະພົດແລ້ວເຂົ້າໃຈວ່າສັນເພນແລ້ວເປັນອາບັດອີ່ຫຍັງຫັ້ນນະ. ເພາະພະພຸດທະເຈົ້າຕັດແບບນີ້ວ່າ ໂຍ ປະນະ ພິກຂຸ ພຸດຕາວີປະວາລິຕັງ ອະນະຕິລິດເຕ ຂໍອະໄພ ພຸດຕາວີປະວາລິໂຕ ອະນະຕິລິດຕັງ ຂາທະນີຍັງວາ ໂພຊະນີຍັງວາ ຂາເທຍະວາ ພຸນເຊຍະວາ ປາຈິດຕິຍັງ. ພິກຂຸອົງໃດສັນແລ້ວ ຫ້າມຜັດແລ້ວ, ສັນຂອງທີ່ບໍ່ແມ່ນຂອງເຫຼືອ ເປັນອາບັດປາຈິດຕີ, ສັນຂອງສັນກໍຕາມ ຂອງຄ້ຽວກໍຕາມ. ກໍເລີຍເຂົ້າໃຈວ່າສັນເພນບໍ່ໄດ້, ແຕ່ບໍ່ຮູ້ວ່າເອົາສັບໃດມາແປອັນວ່າສັນເພນບໍ່ໄດ້, ແຕ່ກໍຄິດໄດ້ ຄິດໄດ້ຢ່າງທີ່ເພິ່ນໄປອ່ານ. ຕ້ອງເຂົ້າໃຈວ່າຫ້າມຜັດນີ້ມັນມີອົງປະກອບຂອງການຫ້າມ, ບໍ່ແມ່ນສັນອີ່ມແລ້ວຫ້າມຜັດ. ຄືອາດຕະມາເວົ້ານີ້ ມີການບໍລິການສະໄໝກ່ອນນະ, ເພິ່ນສັນໄປ ສົມມຸດພໍ່ບຸນຫຼາຍນີ້ນະ ຈັບອາຫານຕັກຖ້າຢູ່, ອາດຕະມາກຳລັງສັນຢູ່, ພໍ່ບຸນຫຼາຍກໍເອົາມາເສີບ. ພໍອາດຕະມາອີ່ມແລ້ວ ອາດຕະມາກໍ ພໍແລ້ວ ພໍແລ້ວ ພໍ່ບຸນຫຼາຍ. ທັງໆທີ່ພໍ່ບຸນຫຼາຍຢູ່ໃກ້ໆນີ້ແຫຼະ ລະເອົາມາເສີບ ລະອາດຕະມາບອກວ່າພໍແລ້ວ, ອາດຕະມາຊື່ວ່າຫ້າມຜັດ. ຄັນໃນກໍລະນີແບບນີ້ນະ ໄປສັນເທື່ອທີສອງບໍ່ໄດ້, ເຈົ້າຈະເອີ້ນວ່າເພນຫຼືບໍ່ເພນກໍຕາມ, ລຸກຂຶ້ນປຶບໄປສັນບໍ່ໄດ້ແລ້ວ, ສັນອີ່ຫຍັງກໍສັນບໍ່ໄດ້ ນອກຈາກນ້ຳປານະກັບເພສັດ ຊີ້ນະເນາະ. ແຕ່ຖ້າເປັນຂອງເຫຼືອສັນໄດ້, ພະພຸດທະເຈົ້າຫ້າມແຕ່ບໍ່ແມ່ນຂອງເຫຼືອ. ເພິ່ນກໍເລີຍອະທິບາຍວ່າຂອງເຫຼືອມີຫຍັງແດ່, ພະພຸດທະເຈົ້າກໍບອກວ່າຂອງເຫຼືອສອງຢ່າງ. ໜຶ່ງ ຂອງເຫຼືອຂອງຄົນປ່ວຍໄຂ້, ຂອງພິກຂຸໄຂ້. ເພາະວ່າພິກຂຸໄຂ້ນີ້ນະ ສັນອາຫານບໍ່ໄດ້ຕາມຕ້ອງການ ແລ້ວເອົາໄປຖິ້ມ, ພຸດທະເຈົ້າຫ້າມເລີຍເດ້, ຫ້າມບໍ່ໃຫ້ສັນເທື່ອທີສອງຫັ້ນນະ. ຂອງພິກຂຸຜູ້ຫ້າມຜັດແລ້ວ. ອົງທີ່ຫ້າມຜັດມາກະຈຳໃຈໄດ້ເອົາໄປຖິ້ມ, ອາຫານມັນກະດີຢູ່ດອກ, ພວກໂຕແຮ້ງໂຕກາມັນກະມາກິນ, ສຽງກະດັງ. ພະພຸດທະເຈົ້າກະຖາມພະອານົນ, ສຽງຫຍັງອານົນ? ສຽງແຮ້ງສຽງກາມັນມາກິນອາຫານເຫຼືອພະປ່ວຍ ວ່າຊັ້ນ. ເອົາ ພິກຂຸທັງຫຼາຍບໍ່ໄດ້ບໍລິໂພກບໍ ອານົນ ຂອງເຫຼືອພະປ່ວຍ? ບໍ່ ຂ້ານ້ອຍ, ພະອົງຫ້າມໄວ້ເລີຍເດ້ ວ່າຫ້າມຜັດແລ້ວຫ້າມສັນອີກ. ພະເຈົ້າກໍເລີຍບອກວ່າ ເຮົາອະນຸຍາດໃຫ້ສັນຂອງເປັນເດນ ຄືຂອງເຫຼືອຂອງພິກຂຸປ່ວຍໄດ້. ເທື່ອທີສອງ ເທື່ອທີສາມກໍຕາມໄດ້ນີ້ນະ, ສະເພາະອົງຫ້າມຜັດນັ້ນສັນໄດ້ ແລະ ຂອງເດນໂດຍວິໄນກຳ ເພິ່ນວ່າ. ແບບໃດຂອງເດນໂດຍວິໄນກຳ? ສົມມຸດວ່າອາຈານເວດນີ້ນະ ເພິ່ນສັນລຽບຮ້ອຍເນາະ, ເພິ່ນລະຫ້າມຜັດ ວ່າພໍ່ອອກ ພໍ່ບຸນຫຼາຍ ພໍແລ້ວ ອາດຕະມາພໍແລ້ວ, ຢາກສັນໃໝ່ບາດນີ້. ໂອ້ ເຂົາເອົາພິດຊາມາ ສົມມຸດເດີ ອັນນີ້ສົມມຸດຊື່ໆ, ມາທີຫຼັງຢາກສັນພິດຊາລອງເບິ່ງເວີຍ, ແຕ່ວ່າຕົວເອງຫ້າມຜັດ ແລະ ສັນບໍ່ໄດ້ແລ້ວນີ້. ອາຈານເວດກະໄປເອົາມາ ເຂົາປະເຄນແລ້ວ, ອາຈານເວດກະເຂົ້າມາຫາ, ອາຈານກຳລັງສັນຢູ່. ອາຈານເວດກະ ອາຈານ ຂ້ານ້ອຍຂໍເຮັດວິໄນກຳ. ອາຈານກະເອົານຳລາວໜ້ອຍໜຶ່ງ ຫຼືບໍ່ເອົາກະຕາມ ກະບອກ ພໍແລ້ວ ພໍແລ້ວ ທັງໝົດນີ້ພໍແລ້ວ. ອັນນັ້ນເປັນຂອງເຫຼືອຈາກອາຈານລະ, ຂອງເຫຼືອຈາກອາຈານແບບນີ້ ຂອງນີ້ສັນນະ. ແບບນີ້ ຄັນບໍ່ໄດ້ເຮັດແບບນີ້ແລ້ວແມ່ນຫ້າມພັດແລ້ວສັນບໍ່ໄດ້. ສະເພາະອົງທີ່ຫ້າມພັດເທົ່ານັ້ນ ເພິ່ນບໍ່ໄດ້ຫ້າມທຸກອົງ. ແຕ່ອາດຕະມາບໍ່ເຂົ້າໃຈວ່າຜູ້ໄປອ່ານ ອ່ານແນວໃດຫັ້ນນະ ໃຫ້ເຂົ້າໃຈວ່າສັນເພນບໍ່ໄດ້ນີ້ນະ. ມັນກໍເລີຍເປັນກະແສວິພາກວິຈານກັນຕ່າງໆນານາ ກໍພະຍາຍາມອະທິບາຍໃຫ້ຟັງວ່າບໍ່ຄືເຮົາປັດຈຸບັນນີ້ ສະໄໝກ່ອນຫັ້ນນະ ພວກເຮົານີ້ໂອກາດທີ່ຈະຫ້າມພັດແທບບໍ່ມີເລີຍ. ພໍແມ່ອອກ ພໍ່ອອກເອົາໄປຖວາຍປຶບ ເຮົາກໍເຊົາ ເຮົາກໍໄປນັ່ງຢູ່ເສີຍແມ່ນບໍ່? ຄູບາອາຈານກໍສັນເສີຍຊີ້ນະ. ແຕ່ກໍມີແດ່ຍາດໂຍມບາງຄົນຢາກໄດ້ບຸນ ອາຈານ ພໍແລ້ວບໍ່? ອາຈານສັນໃຫ້ຂ້ານ້ອຍແດ່. ໄອ້ແບບນີ້ມີໂອກາດ ມີໂອກາດ. ແຕ່ວ່າອັນອື່ນບໍ່ແມ່ນເດ້. ຄັນບໍ່ໄດ້ຫ້າມພັດນີ້ສັນອັນໃດກໍໄດ້ສະບາຍ ຂໍແຄ່ຢ່າເລີຍທ່ຽງເນາະ. ພວກເຮົາເຄີຍຕຳໜິຕິຕຽນຄູບາອາຈານໄວ້ ກໍໄປປ່ຽນຊະເດີ ຂໍຂະມາລາໂທດເພິ່ນຊະເດີ. ອາດຕະມາໄປເທດຢູ່ບ້ານໜຶ່ງ ໂຍມເພິ່ນກໍເຂົ້າມາຖາມ ອາຈານ ຖວາຍເພນແກ່ພະນີ້ເປັນບາບບໍ່? ເພິ່ນວ່າ. ຮູ້ເລີຍວ່າເພິ່ນໄປຟັງມາແບບນີ້ ກໍເລີຍບອກພໍ່ອອກ ເຈຕະນາໃນການສະຫຼະນີ້ເປັນບຸນຫຼືເປັນບາບພໍ່ອອກ? ກໍເປັນບຸນນັ້ນແຫຼະເພິ່ນວ່າ. ແລ້ວຖວາຍເພນເປັນບາບບໍ່ລະນີ້? ຈັກແລ້ວ ເພິ່ນບອກວ່າພະສັນເພນບໍ່ໄດ້. ຜູ້ໃດບອກລະ? ໄດ້ຍິນມາ. ເຂົາວ່າ ເຂົາກັບຜົມນີ້ນະ ມັນຕ່າງກັນ. ກໍເລີຍເວົ້າໃຫ້ລາວນະ. ອັນນັ້ນເນາະ ພວກເຮົານີ້ອາດຈະເຄີຍເຂົ້າໃຈແບບໃດມາກໍຕາມ ແຕ່ພວກເຮົາຕ້ອງໄປຟັງຫຼັກເນາະ ເພາະພະພຸດທະເຈົ້າສະແດງສິກຂາບົດໄວ້ແບບນີ້ ສອງສິກຂາບົດຕໍ່ກັນເລີຍ. ໂຍ ປະນະ ພິກຂຸ ພິກຂຸງ ພຸດຕາວິງ ປະວາລິຕັງ ອະນະຕິລິດເຕນະ ຂາທະນີຍັງ ວາ ໂພຊະນີວາ ຫັນທະ ພິກຂຸ ຂາທະວາ ພຸນຊະວາຕິ ຊານັງ ອາສາທະນາເປກໂຂ ພຸດຕັດສະມິງ ປາຈິດຕິຍັງ. ພະພຸດທະເຈົ້າບອກວ່າ ພະອົງໃດຫ້າມພັດແລ້ວ ມີພະອີກອົງໜຶ່ງນຳຂອງທີ່ບໍ່ແມ່ນຂອງເຫຼືອ ບໍ່ແມ່ນຂອງເປັນດີນັ້ນ ໄປໃຫ້ລາວບໍລິໂພກ ວ່າເຊີນເຖີດທ່ານຜູ້ຈະເລີນ ຈົ່ງຄົບຄ້ຽວຈົ່ງສັນ. ອົງນັ້ນສັນ ອົງນີ້ມີຄວາມມຸ່ງໝາຍແບບນັ້ນ ເປັນອາບັດປາຈິດຕີ. ອົງເອົາໄປໃຫ້ຫັ້ນນະ. ສົມມຸດອາຈານສັນແລ້ວ ພໍ່ບຸນຫຼາຍກໍເອົາມາຖວາຍອີກ ບອກອາດຕະມາພໍແລ້ວ. ອາຈານຊື່ວ່າຫ້າມພັດ. ອາຈານເວດກໍຮູ້ແລ້ວວ່າອາຈານຫ້າມພັດ ແຕ່ຢາກປະນາມອາຈານ ຄິດບໍ່ດີກັບອາຈານນະ ເບິ່ງຊິຂົ່ມອົງນີ້ກ່ອນ ກໍເລີຍໄປເອົາຂອງມາ ແລ້ວເອົາມາຖວາຍອາຈານ. ຮູ້ຢູ່ວ່າອາຈານຫ້າມພັດແລ້ວ ແຕ່ລາວຍັງເອົາຂອງບໍ່ເປັນເດນມາໃຫ້ອາຈານສັນ. ຄັນອາຈານສັນ ລາວກໍເປັນອາບັດ ລາວກໍເປັນອາບັດ ຜູ້ເອົາໃຫ້ເປັນອາບັດ. ຖ້າຫາກວ່າຂອງນັ້ນເຮັດເປັນເດນມາແລ້ວ ລາວຈະບໍ່ເປັນອາບັດ. ສະແດງວ່າຂອງທີ່ເປັນເດນແລ້ວຍັງສັນໄດ້ຄືເກົ່າ ສຳລັບຜູ້ຫ້າມພັດຫັ້ນນະ. ເນຍ ຂະໜາດຜູ້ຫ້າມເດ້ນີ້ ຄັນຜູ້ບໍ່ຫ້າມບໍ່ຈຳເປັນຕ້ອງເວົ້າເຖິງເນາະ. ເອົາ ຍ້ອນກັບຄືນມາເວົ້າເລື່ອງຂອງການອັງຄາດບັດນີ້ ກໍຫວັງວ່າຍາດໂຍມຈະເຂົ້າໃຈຄຳວ່າອັງຄາດ ກໍຄືບໍລິການ ກໍໄປຖວາຍດ້ວຍມືຕົວເອງ ເຂົ້າໄປນັ່ງໃກ້ຄອຍຮັບໃຊ້ນັ້ນແຫຼະ. ນາງສຸປະວາສາກໍເຮັດແບບນີ້ແຫຼະ. ພະສົງກໍມີແຕ່ພະອະລະຫັນທັງນັ້ນ ພະໂມກຄັນລານະ ພະສາລີບຸດ ແມ່ນບໍ່? ມີແຕ່ຜູ້ທີ່ມີລິດມີເດດ ມີແຕ່ຜູ້ທີ່ເປັນພະອະລະຫັນນະ. ດີໃຈບໍ່ເປັນແບບນັ້ນນະ? ດີໃຈເນາະ. ຫຼຽວໄປເຫັນ ໄປເຫັນລູກຊາຍຂອງຕົວເອງອັນເກີດໃໝ່ໆຫັ້ນນະ ໄປນັ່ງລົມກັບພະສາລີບຸດ. ພະສາລີບຸດກໍຖາມ ນ້ອຍເອີຍນ້ອຍ ເຈົ້າກໍມີຄວາມຜາສຸກຢູ່ບໍ່ນ້ອຍ? ຫາກໍເກີດຫັ້ນນະ. ຖາມວ່າມີຄວາມຜາສຸກບໍ່? ໂອ້ຍ ທ່ານຜູ້ຈະເລີນ ຂ້ານ້ອຍຊິມີຄວາມສຸກໄດ້ຈັ່ງໃດ? ນອນຄົດຢູ່ໃນທ້ອງຕັ້ງ 7 ປີ ລາວວ່າ ຊິມີຄວາມສຸກແນວໃດເນາະຂ້ານ້ອຍ ວ່າຊັ້ນ. ລົມໄດ້ເລີຍນະ ເກີດມາແລ້ວລົມໄດ້ ເບິ່ງແມ ໜ້າອັດສະຈັນບໍ່ລະ? ໜ້າອັດສະຈັນເນາະ. ພະຜູ້ມີພະພາກເຈົ້າກໍເຫັນເຫດການ, ນາງສຸປະວາສາລາວກໍເຫັນເຫດການ. ຫຼຽວເຫັນພະສາລີບຸດລົມກັບລູກຊາຍເພິ່ນ, ລູກຊາຍເພິ່ນຊື່ສີວະລີ ບໍ່ທັນບວດຕອນນັ້ນນະ, ຍັງບໍ່ທັນເປັນພະສີວະລີ. ເຫັນລູກຕົວເອງເກີດໃໝ່ໆ ລາວໄປລົມກັບພະອັກຄະສາວົກເບື້ອງຂວາຊ້ຳ ລາວກໍດີໃຈປຶ້ມ ລືມເລີຍ ອັນຕັ້ງທ້ອງມາ 7 ປີກັບເຈັບທ້ອງ 7 ມື້ ບໍ່ເຫຼືອຈັກໜ້ອຍເລີຍ. ພະພຸດທະເຈົ້າຫຼຽວເຫັນລາວ ເຫັນລາວກຳລັງຍິ້ມຫັ້ນນະ. ສຸປະວາສາເອີຍ, ຄັນເຈົ້າໄດ້ລູກຊາຍແບບນີ້ອີກ ເຈົ້າຕ້ອງການອີກບໍ່? ໂອ້ຍ ຂ້ານ້ອຍ ຄັນໄດ້ລູກແບບນີ້ ຂ້ານ້ອຍຕ້ອງການອີກເຈັດຄົນ ລາວວ່າ. ແມ່ຄຳນີລອງບວກເອົາ 7 ຄູນ 7 ເປັນເທົ່າໃດ? 49 ປີ. ເຈັບທ້ອງອີກ 7 7 49 ມື້ ລາວກໍຍອມແລ້ວ. ໄຫວບໍ່ພວກເຮົາ? ຕ້ອງຕັ້ງທ້ອງຢູ່ 49 ປີເນາະ. ເຈັບທ້ອງອີກ 49 ມື້ກໍເອົາແລ້ວວະ ຄັນໄດ້ລູກຊາຍແບບນີ້ນະ. ໂອ້ ມັນຄືຫາຍໄປໄດ້ໄວຂະໜາດນັ້ນເນາະ. ພະພຸດທະເຈົ້າໄດ້ຍິນຄຳເວົ້າ ລາວກໍເລີຍຕັດພຸດທະພົດບົດນີ້ແຫຼະ ອະສາຕັງ ສາຕະຮູເປນະ ປິຍະຮູເປນະ ອັບປິຍັງ ທຸກຂັງ ສຸຂັດສະຮູເປນະ ປະມັດຕະມະຕິວັດຕະຕິ. ຄວາມທຸກຍ່ອມຄອບງຳບຸກຄົນຜູ້ປະໝາດແລ້ວ ດ້ວຍຮູບຮອຍທີ່ໜ້າຍິນດີ. ຄວາມທຸກທີ່ບໍ່ໜ້າຍິນດີນະ ຈະຄອບງຳບຸກຄົນດ້ວຍຮູບຮອຍທີ່ໜ້າຍິນດີ. ຄວາມທຸກທີ່ບໍ່ເປັນທີ່ພໍໃຈ ບໍ່ເປັນທີ່ຮັກ ຍ່ອມຄອບງຳບຸກຄົນດ້ວຍຮູບຮອຍທີ່ເປັນທີ່ຮັກ. ຄວາມທຸກຍ່ອມຄອບງຳບຸກຄົນຜູ້ປະໝາດດ້ວຍຮູບຮອຍທີ່ສຸກ. ພະພຸດທະເຈົ້າຕັດແບບນີ້. ມັນເອົາຫຍັງມາຫຼໍ້ເຮົາ? ສາຕະຮູເປນະ ຮູບຮອຍທີ່ໜ້າພໍໃຈ ໜ້າຍິນດີ. ໄດ້ເຫັນຮູບກໍ ໂອ້ຍ ດີອົກດີໃຈເນາະ, ໄດ້ຟັງສຽງກໍດີອົກດີໃຈ. ນີ້ແຫຼະຄືນາງສຸປະວາສານີ້ ເຫັນຊື່ໆນັ້ນນີ້ນະ, ເຫັນລູກຊາຍ ຟັງສຽງລູກຊາຍລົມກັບພະອັກຄະສາວົກ ລືມຄວາມທຸກທີ່ທໍລະມານມາ 7 ປີກວ່ານີ້ນະ. ລືມໄດ້ຈັ່ງໃດງ່າຍຂະໜາດນັ້ນ? ຄັນຊັ້ນນີ້ ຄັນພວກເຮົາບໍ່ພິຈາລະນາທຸກເລື້ອຍໆ ເຮົາກໍລືມງ່າຍຂະໜາດໃດນີ້ໄດ໋. ໄອ້ທຸກນີ້ນະ ມັນເອົາຮູບຮອຍທີ່ໜ້າຍິນດີມາຫຼໍ້ເຮົາ ແລ້ວເຮົາຈະລືມໄປໝົດ. ປິຍະຮູເປນະ ອັບປິຍັງ ສິ່ງທີ່ບໍ່ໜ້າຮັກກໍຈະມັກມາໃນຮູບຮອຍທີ່ໜ້າ ມັນເອົາຂອງທີ່ໜ້າຮັກມາຫຼໍ້ເຮົາ, ໄອ້ພະຍາມານນີ້ນະ ຫຼໍ້ເຮົາ, ເຮົາກໍຕິດຢູ່ ລືມເລີຍ. ແລະສຸດທ້າຍແລ້ວມັນເອົາສິ່ງທີ່ບໍ່ເປັນທີ່ຮັກມາໃຫ້ເຮົາບັດນີ້. ອ້າວ ມີລູກໜ້າຮັກ, ລູກຕາຍເສຍ, ເປັນຈັ່ງໃດ? ທຸກບັດນີ້, ບໍ່ເປັນທີ່ຮັກແລ້ວບັດນີ້. ສາມີພັນລະຍາຄືກັນ, ຊັບສົມບັດພັດສະຖານຄືກັນ, ອີ່ຫຍັງຕ່າງໆຄືກັນໝົດເລີຍ. ມັນເອົາມາຫຼໍ້ເຮົາໜ້ອຍໜຶ່ງ, ໂອ້ຍ ດີໃຈເຮົານີ້ນະເນາະ. ມື້ໜຶ່ງມັນພາກຖິ້ມແລ້ວ, ທຸກແລ້ວບັດນີ້, ທຸກ. ຄັນເຮົາບໍ່ໄດ້ພິນິດພິຈາລະນາທຳມະແລ້ວນີ້ ໂອ້ ລຳບາກຢູ່ເດ້, ລຳບາກຢູ່. ຄັນເຮົາບໍ່ໄດ້ພິຈາລະນາທຳດີໆນີ້ນະ. ທຸກຂັງສຸຂັດສະຮູເປນະ ປະມັດຕະມະຕິວັດຕະຕິ. ຄວາມທຸກກະຍ່ອມຄອບງຳຄົນປະໝາດດ້ວຍຮູບຮອຍຂອງຄວາມສຸກ. ເໝືອນຈະສຸກ, ເອົາສຸກມາໃຫ້ເຮົາໜ້ອຍໜຶ່ງ, ແຕ່ເຮົາລືມຄວາມທຸກແສນສາຫັດໝົດເລີຍ. ແມ່ນບໍ່? ພະພຸດທະເຈົ້າເວົ້າເທດໃຫ້ຟັງມື້ເຊົ້ານີ້ເນາະ. ເອົາຫອກມາແທງໃສ່ໂຕນີ້ນະ, ຕອນເຊົ້າ 100 ເຫຼັ້ມ, ຕອນສວຍ 100 ເຫຼັ້ມ, ຕອນກາງຄືນ 100 ເຫຼັ້ມ, ຢູ່ຕະຫຼອດ 100 ປີ. 100 ປີມີຈັກມື້ກໍແມ່ອອກບໍ່ໄປ? 36,000 ມື້. ໄປບວກກັບມື້ລະ 300 ເຫຼັ້ມເຂົ້າໄປ, ຄູນເຂົ້າໄປເລີຍ. ຖືກແທງດ້ວຍຫອກສ່ຳນີ້ນະ. ຍອມໃຫ້ຖືກແທງແລ້ວພົ້ນຈາກທຸກນີ້, ຍອມໂລດ. ເປັນຫຍັງຈຶ່ງເປັນແບບນັ້ນ? ເພາະວ່າເຮົາຖືກແທງດ້ວຍຫອກ, ຖືກຟັນດ້ວຍຂວານ, ຖືກຖາກດ້ວຍພ້າ, ຖືກເຜົາລົນດ້ວຍໄຟ, ຖືກຕັດມືຕັດແຂນຕັດຂາຕ່າງໆນີ້ ຫຼາຍກວ່າການຖືກຕະຫຼອດ 100 ປີທີ່ຖືກລາວສຽບມັນ ຫຼາຍກວ່າຫັ້ນໂພດເດ້. ຄັນປາດຖະໜາຄວາມພົ້ນທຸກລະ ຕົກທຸກສ່ຳຫັ້ນລະ ຟ້າວຮັບເອົາ ເພິ່ນວ່າ ພະພຸດທະເຈົ້າບອກ. ແຕ່ວ່າເຮົາລືມໝົດໄດ໋ນີ້, ລືມໝົດ. ຕົກນະລົກຈັກຊາດແລ້ວລະ ອັນແມ່ອອກຕາດຳ? ຫຶ? ບໍ່ຈັກວ່າຈັກຊາດລະ ຈົນເອີ້ນວ່າບ້ານເກົ່າຫັ້ນນະ, ຈົນເອີ້ນວ່າບ້ານເກົ່າເຮົາລະ ຈະໄດ້ກັບໄປບ້ານເກົ່ານີ້. ປານນັ້ນເຮົາກໍຍັງລືມມັນໝົດນະ. ມັນເອົາສິ່ງທີ່ໜ້າຍິນດີໜ້າພໍໃຈມາຫຼໍ້ເຮົາລືມເບິດເລີຍ. ຄືນາງສຸປະວາສາເປັນຕົວຢ່າງ, ຂະໜາດໂສດາບັນໄດ໋ນີ້ໄດ໋, ໂສດາບັນນະເນາະ ໄດ້ຄວາມສຸກໜ້ອຍດຽວ ບໍ່ຮອດອັນ 5 ນາທີຊ້ຳ ອັນເຫັນລູກເພິ່ນອັນຍິ້ມຫົວລົມກັບພະສາລີບຸດ, ລືມໝົດທີ່ເພິ່ນຕັ້ງທ້ອງມາ 7 ປີ ເຈັບທ້ອງ 7 ມື້ນະ. ໄອ້ລຳພັງເຮົາເຈັບທ້ອງຕັ້ງ 10 ນາທີ ມັນກໍຍັງພໍແຮງນັ້ນບໍ່? ອັນນີ້ 7 ມື້ 7 ມື້ ພວກເຮົາກໍຈະເຂົ້າຮູບຮອຍນັ້ນແຫຼະ. ຄັນເຮົາປະໝາດ ເຮົາບໍ່ພິຈາລະນາ ຄວາມທຸກກໍຈະຄອບງຳເຮົາ ເອົາສິ່ງທີ່ໜ້າຍິນດີ ສິ່ງທີ່ໜ້າຮັກ ສິ່ງທີ່ເປັນສຸກມາລໍ້ພວກເຮົາໄປ ສຸດທ້າຍແລ້ວມັນກໍເອົາເຮົາໄປຢ່ຳຢີ. ພະພຸດທະເຈົ້າຈຶ່ງເວົ້າໄວ້ ໂລກາມິສັງ ປະຊະເຫ ສັນຕິເປກໂຂ ຈົ່ງລະເຫຍື່ອຂອງໂລກເສຍເດີ ສະແຫວງຫາສັນຕິສຸກພຸ້ນ. ແມ່ນຫຍັງເປັນເຫຍື່ອຂອງໂລກ? ຮູບ ສຽງ ກິ່ນ ລົດ ສຳຜັດທີ່ໜ້າຍິນດີ ໜ້າພໍໃຈນີ້ແຫຼະ ເອີ້ນວ່າເຫຍື່ອຂອງໂລກ. ລາບ ຍົດ ສັນລະເສີນສຸກນີ້ແຫຼະ ເອີ້ນວ່າເຫຍື່ອຂອງໂລກ. ເຫຍື່ອຂອງໂລກແທ້ໆເດ້ນີ້ ເຮັດໃຫ້ເຮົາຕິດຢູ່ໃນວັດຕະສົງສານ ພົ້ນບໍ່ໄດ້ຈັກເທື່ອ. ພະພຸດທະເຈົ້າຕັດໄວ້ວ່າ ພິກຂຸທັງຫຼາຍ ຖ້າຫາກວ່າໂລກຄືຂັນຫ້ານີ້ນະ ອາລົມທັງຫຼາຍຕ່າງໆກໍຕາມ ຄັນມັນບໍ່ມີສິ່ງທີ່ໜ້າຍິນດີເດ້ ສັດທັງຫຼາຍກໍບໍ່ຕິດຢູ່ໃນໂລກນີ້ດອກ. ແຕ່ເພາະເຫດທີ່ໂລກນີ້ນະ ມັນໜ້າຍິນດີ ມັນໜ້າຍິນດີ ກໍເລີຍເປັນເຫດໃຫ້ສັດທັງຫຼາຍຕິດຢູ່ໃນໂລກອັນນີ້ ແລະ ຖ້າຫາກໂລກນີ້ບໍ່ມີໂທດ ສັດທັງຫຼາຍກະຈະບໍ່ຢາກອອກຈາກໂລກນີ້ ເພາະມັນມີໂທດຢູ່. ແມ່ນຫຍັງລະ? ເປັນຄຸນຂອງຂັນຫ້ານະ ເປັນຄຸນຂອງໂລກ. ສຸກໂສມະນັດທີ່ເກີດຂຶ້ນຈາກການໄດ້ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ເປັນຕົ້ນນະ. ນັ້ນແຫຼະ ຄວາມສຸກຄວາມໂສມະນັດທີ່ເກີດຂຶ້ນນັ້ນແຫຼະ ເປັນສິ່ງທີ່ໜ້າພໍໃຈໃນໂລກ ໃນຂັນຫ້າ. ແມ່ນຫຍັງລະເປັນສິ່ງທີ່ບໍ່ໜ້າພໍໃຈ? ໂລກຄືຂັນຫ້ານີ້ນະ ບໍ່ທ່ຽງ ແປປວນໄປເປັນທຳມະດາ ເປັນທຸກ ບໍ່ສາມາດບັງຄັບບັນຊາໄດ້. ນີ້ແຫຼະເປັນໂທດຂອງມັນ. ຄັນຍັງບໍ່ຮູ້ຄຸນບໍ່ຮູ້ໂທດຂອງມັນ ສັດທັງຫຼາຍກໍຍັງວຽນວ່າຍໃນສັງສາລະວັດນີ້ບໍ່ຈົບບໍ່ສິ້ນ. ເຮົາເຫັນໂທດຂອງມັນຫຼືຍັງລະ? ເຈັບບໍ່ຂາ? ນັ້ນ ບຶດດຽວດອກກໍລືມແລ້ວແຫຼະ. ໝູ່ເອົາເຂົ້າປຸ້ນມາສູ່ກິນກໍລືມແລ້ວເນາະ. ບາດຕອນເພິ່ນເຕັ້ນລຳວົງ ໂອ້ຍ ຖ້າ 2 ໂມງກາງຄືນສະບາຍ ນັ່ງແຊ່ຫຼິ້ນໄພ້ຢູ່ 3 ມື້ 3 ຄືນ ບໍ່ເປັນຫຍັງ. ນັ່ງຟັງທຳ 20 ນາທີ ໂອ້ຍ ເພິ່ນວ່າ ເຂົ້າຫາຝາກ່ອນເດີ ເພິ່ນວ່າ ຊອກຫາຝາໃຫ້ຫາເສົາອີງ. ໂອ້ຍ ເປັນຄືແທ້ໆ ພວກເຮົານີ້ ເຫັນບໍ່? ຕອນນັ້ນເຮົາບໍ່ພິຈາລະນາທຸກເນາະ ເຮົາກໍເລີຍຍິນດີພໍໃຈ ຄວາມຢາກເຮົາ ຢາກໄດ້ ຢາກໄດ້ ຢາກສຸກ ຢາກສຸກຢູ່ຫັ້ນ ມັນກໍເລີຍລືມຄວາມທຸກໄປ. ນີ້ມັນເອົາຕົວມາລໍ້ເຮົາເນາະ. ອັນນີ້ພະຜູ້ມີພະພາກເຈົ້າໄດ້ຕັດພຸດທະພົດໄວ້ໃນທີ່ນັ້ນ ໃຫ້ຈື່ເດີ. ຄວາມບໍ່ໜ້າຍິນດີມັກມາໃນຮູບຮອຍຂອງຄວາມໜ້າຍິນດີ. ຄວາມບໍ່ໜ້າຮັກບໍ່ໜ້າພໍໃຈມັກມາໃນຮູບຮອຍຂອງສິ່ງທີ່ໜ້າຮັກໜ້າພໍໃຈ. ຄວາມທຸກກໍເຊັ່ນດຽວກັນ ຍ່ອມຄອບງຳບຸກຄົນ ຄວາມທຸກຍ່ອມຄອບງຳບຸກຄົນຜູ້ປະໝາດດ້ວຍຮູບຮອຍຂອງຄວາມສຸກ. ພວກເຮົາກໍກຳລັງເປັນຜູ້ປະໝາດຢູ່ນີ້ ຍິນດີພໍໃຈໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດ ໃນທຳມາລົມ ໃນລາບ ໃນຍົດ ໃນສັນລະເສີນ ໃນສຸກ ກໍເລີຍຖືກພະຍາມານຄອບງຳເຮົາຢູ່ ແລະ ກໍຕ້ອງໄປອຳນາດຂອງມັນບໍ່ມີທີ່ສິ້ນສຸດເລີຍ. ຕາບໃດກໍຕາມທີ່ເຮົາຍັງບໍ່ເຫັນຄຸນບໍ່ເຫັນໂທດຂອງມັນ ເຮົາກໍຈະຕ້ອງຢູ່ແບບນີ້ແຫຼະ ທຸກຢູ່. ເກີດມາເປັນທ້າວພະຍາມະຫາກະສັດກໍບໍ່ພົ້ນຈາກກອງທຸກ. ເກີດມາເປັນເທວະດາເຫາະເຫີນເດີນອາກາດໄດ້ ມີຂອງທິບບໍລິໂພກ ບໍ່ຕ້ອງຊອກບໍ່ຕ້ອງຫາຫຍັງ ກໍຍັງເປັນທຸກ. ເກີດເປັນທ້າວມະຫາພົມທີ່ທຸກໃຈກໍບໍ່ມີແລ້ວ ແຕ່ກໍຍັງທຸກຢູ່. ພະພຸດທະເຈົ້າກໍເລີຍຕັດໄວ້ແບບນີ້ ປະທັບພະຍາເອກະລັດເຊນະ ສັກຄັດສະຄະມະເນນະວາ ສັບພະໂລກາທິປັດເຈນະ ໂສຕາປະຕິພະລັງວະລັງ. ໂສດາປະຕິຜົນ ເອີ້ນວ່າໂສຕາປະຕິພະລັງ ວະລັງ ເປັນຄຸນນະຊາດທີ່ປະເສີດ. ປະທັບພະຍາເອກະລັດເຊນະ ກວ່າການເປັນເອກເປັນໃຫຍ່ໃນແຜ່ນດິນ. ສັກຄັດສະຄະມະເນນະວາ ຫຼືປະເສີດກວ່າການເຂົ້າເຖິງສຸຄະຕິໂລກສະຫວັນ. ສັບພະໂລກາທິປັດເຈນະ ຫຼືປະເສີດກວ່າການເປັນໃຫຍ່ໃນໂລກທັງປວງ. ເປັນຫຍັງຈຶ່ງບອກຈັ່ງຊັ້ນ? ເປັນໃຫຍ່ໃນແຜ່ນດິນ ເອົາເປັນທ້າວພະຍາມະຫາກະສັດ ຍັງແກ່ເຖົ້າບໍ່? ແມ່ຄຳດີວ່າ ແກ່ຄືເກົ່າ. ຍັງເຈັບປ່ວຍບໍ່? ເຈັບປ່ວຍ. ຍັງຕາຍບໍ່? ຕ້ອງໂສກເສົ້າເສຍໃຈ ພິໄລລຳພັນບໍ່? ເມື່ອພັດພາກຈາກຂອງຮັກທຸກບໍ່? ຕ້ອງປະສົບພົບເຈີສິ່ງທີ່ບໍ່ໜ້າພໍໃຈທັງຫຼາຍ ທຸກ. ຜິດຫວັງຊ້ຳຊອກ ທຸກ. ນີ້ ທຸກຢູ່ນີ້ນະ. ຄັນໂສດາປັດຕິຜົນເກີດຂຶ້ນປຶບ ເອົາແຫຼະ ເຖິງຍັງທຸກຢູ່ ແຕ່ກະບໍ່ຕ້ອງໄປອະບາຍແລ້ວ ບໍ່ຕ້ອງໄປນະລົກແລ້ວ ບໍ່ຕ້ອງໄປໃນກຳເນີດເດຍລະສານ ເພດອະສຸລະກາຍແລ້ວ ບໍ່ຕ້ອງໄປແລ້ວ. ເພິ່ນເລີຍບອກວ່າປະເສີດກວ່າເດີ ເຈົ້າເປັນໃຫຍ່ໃນແຜ່ນດິນ ເຈົ້າຍັງຕົກນະລົກຢູ່. ຄັນເຮັດບໍ່ດີໄປນະລົກໄດ້ບໍ່? ຜູ້ເປັນໃຫຍ່ໃນແຜ່ນດິນ ໄດ້. ເຂົ້າເຖິງກຳເນີດເດຍລະສານໄດ້ບໍ່? ໄດ້. ເປັນເປດອະສຸລະກາຍໄດ້ບໍ່? ໄດ້. ແລ້ວພວກເຮົາໄດ້ເປັນໄປໄດ້ບໍ່? ໄດ້ຄືກັນ. ມັນຍັງສາທາລະນະ. ຄັນໂສດາປັດຕິມັກເກີດຂຶ້ນແລ້ວ ບໍ່ຕ້ອງໄປອະບາຍແລ້ວ ບໍ່ຕ້ອງໄປອະບາຍແລ້ວ ເກີດອີກກໍບໍ່ເກີນເຈັດຊາດ ຈຶ່ງປະເສີດກວ່າເນາະ. ເປັນຫຍັງພະພຸດທະເຈົ້າຈຶ່ງບອກວ່າປະເສີດກວ່າການເຂົ້າເຖິງຄວາມເປັນເທວະດາໃນເທວະໂລກ? ເທວະດາຍັງຕົກນະລົກບໍ່? ຕົກນະລົກໄດ້. ເຂົ້າເຖິງຄວາມເປັນສັດເດຍລະສານ ເປັນເປດ ເປັນອະສຸລະກາຍໄດ້ທັງໝົດເລີຍ ໄດ້ທັງໝົດ. ແຕ່ໂສດາປັດຕິຜົນເກີດຂຶ້ນແລ້ວ ເທວະດາກໍບໍ່ຕ້ອງຕົກນະລົກ ບໍ່ໄດ້ເປັນເທວະດາກໍບໍ່ຕ້ອງຕົກນະລົກ ເຫັນບໍ່? ສັບພະໂລກາທິປັດເຈນະ ເພິ່ນວ່າ ປະເສີດກວ່າການເປັນໃຫຍ່ໃນໂລກທັງໝົດເລີຍ ປະເສີດກວ່າການເປັນໃຫຍ່ໃນໂລກທັງໝົດ. ໂລກທັງໝົດຄືຫຍັງ? ໂລກທັງໝົດນີ້ ຄືຄວາມເປັນທ້າວມະຫາພົມ ແຕ່ກໍຍັງວຽນວ່າຍຕາຍເກີດໃນສັງສາລະວັດບໍ່ຈົບບໍ່ສິ້ນຄືເກົ່າ. ທ້າວມະຫາພົມຍັງມີໂອກາດໄປນະລົກຄືເກົ່າ ແຕ່ເມື່ອໂສດາປັດຕິຜົນເກີດຂຶ້ນ ກໍບໍ່ຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກແລ້ວ. ພະພຸດທະເຈົ້າຈຶ່ງບອກວ່າ ໂສຕາປັດຕິພະລັງວະລັງ ໂສດາປັດຕິຜົນເປັນຄຸນນະຊາດອັນປະເສີດກວ່າ ປະເສີດກວ່າ. ຫາກບໍ່ຢາກເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ກໍມີແຕ່ພຽງຢ່າງດຽວ ຄືເຮັດໃຫ້ບັນລຸໂສດາປັດຕິຜົນຊະ. ຄັນຍັງບໍ່ທັນບັນລຸເທື່ອ ກໍຈະໄດ້ໄປທັກທາຍກັນຢູ່ນະລົກ. ອ້າວ ອາຈານແຊມກໍມາວະນີ້ ກໍມາຫັ້ນແຫຼະ ບໍ່ທັນແມ່ນໂສດາບັນເທື່ອ. ຖືກລາວເຂົາແທງເອົາ ແທງເອົາ ຖືກຂວັນເຂົາສັບເອົາ ສັບເອົາ. ອາຈານແຊມເຈັບບໍ່? ເຈັບ. ທໍລະມານ? ທໍລະມານຄືກັນເນາະ. ເພາະສະນັ້ນກໍຕຽມໃຈເດີ ຄັນໄປພໍ້ກັນກໍຢ່າລືມທັກທາຍກັນ. ຄັນບໍ່ຢາກພໍ້ກັນຢູ່ພຸ້ນກໍຮັກສາສິນໃຫ້ດີໆສາກ່ອນເບື້ອງຕົ້ນນີ້ນະ. ກໍພະຍາຍາມເຮັດໃຈໃຫ້ດີໆຕອນໃກ້ຕາຍເນາະ ໃຈຈະໄດ້ບໍ່ເສຍຫາຍ ແລ້ວກໍເຂົ້າເຖິງສຸຄະຕິໂລກສະຫວັນ. ຄັນມີໂອກາດໄດ້ຍິນໄດ້ຟັງທຳຕໍ່ ກໍມີໂອກາດບັນລຸມັກຜົນນິບພານໄປ ກໍຈະບໍ່ໄປສູ່ອະບາຍອີກ ຈະພົ້ນໄປຈາກທຸກ. ຄັນຍັງບໍ່ບັນລຸເທື່ອກະຕ້ອງທຸກອີກ. ບໍ່ຮູ້ວ່າຊິຖືກໄຟໄໝ້ອີກຈັກເທື່ອ, ຖືກຕັດແຂນຕັດຂາອີກຈັກຄັ້ງ, ຖືກເຈາະຫູເຈາະຕາອີກຈັກຄາວ, ຕ້ອງເປັນໂລກມະເຮັງອີກຈັກຮອບ, ນັບບໍ່ໄດ້ເລີຍ. ອັນນີ້ກໍຝາກທຳມະສັ້ນໆໄວ້ມື້ນີ້ເນາະ. ຢ່າໃຫ້ຄວາມທຸກມາຄອບງຳເຮົາເດີ. ຢ່າໃຫ້ຄອບງຳເຮົາໂດຍເອົາແນວດີໆມາລໍ້ເຮົາ. ແຕ່ວ່າເຮົາກໍຍິນດີໃຫ້ມັນລໍ້ນະ ດຽວນີ້ເນາະ. ບາງເທື່ອໄປຕື່ມມາ ເອົ້າ ມາໂລດ ມາໂລດ ມາ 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 ມາລໍ້ຂ້ອຍແດ່ພຸ້ນນະ ບາງຄົນນະ ແລ່ນຫາມັນເນາະ. ແລ່ນຫາມັນກໍເອີ້ນມັນຍິນດີໃຫ້ມັນລໍ້ຊັ້ນຕົວະ ແມ່ນບໍ່? ກໍຈະຈົບທຳມະລົງພຽງເທົ່ານີ້. ຍາດໂຍມມີອັນໃດທີ່ສົນທະນາກໍສາມາດເຂົ້າມາສົນທະນາປາໄສໄດ້ເນາະ. ມີໄມບໍ່? ກໍອາໄສສຽງໃນໂອກາດທີ່ໄດ້ນິມົນພະອາຈານ ຄຳເລີຍ ອາສົມ ເຂົ້າມາເປັນເຮືອນ ເປັນສັນນະນານີ້. ຂ້ານ້ອຍຂໍສົນທະນາທຳໜ້ອຍໜຶ່ງນະ ໂດຍສະເພາະແລ້ວຂ້ານ້ອຍຢາກຂໍຄວາມກະຈ່າງແຈ້ງໃນກ່ຽວກັບບາບບຸນຄຸນໂທດ ເພາະວ່າປັດຈຸບັນນີ້ ອອກຕົນຍາດໂຍມ ຫຼືວ່າບຸກຄົນທົ່ວໄປ ບໍ່ຄ່ອຍເອົາໃຈໃສ່ ຄັນຊິເວົ້າແລ້ວປະໝາດຕໍ່ກັບບາບບຸນຄຸນໂທດ ແລະກໍບໍ່ຢ້ານ. ບາງຄົນເວົ້າວ່າມັນບໍ່ຂີ່ມ້າມາ ບາງຄົນກໍໄປປຽບທຽບ ເບິ່ງແມ້ຜູ້ນັ້ນບໍ່ເຂົ້າວັດຟັງທຳ ເຂົາຄືບໍ່ເຮັດດີປານໃດ ແຕ່ວ່າເຂົາກໍຮັ່ງກໍມີ ເຂົາກໍມີຄວາມສຸກຊີ້ນະ ແລ້ວກໍມີການສົມທຽບວ່າ ເອົ້າ ຄົນນັ້ນໄດ້ເຮັດດີມາຕະຫຼອດ ແຕ່ວ່າເບິ່ງຊີວິດການເປັນຢູ່ເຂົາເຈົ້າກໍຄືວ່າບໍ່ດີພໍເທົ່າໃດເນາະ. ອັນນີ້ສ່ວນຫຼາຍບຸກຄົນທົ່ວໄປແບບມີແນວຄິດແນວນີ້ ແລ້ວກໍເຊື່ອມໂຍງໄປເຖິງວ່າການທຳດີ ຫຼືວ່າການເຂົ້າເຖິງພຸດທະສາສະໜາ ຖ້າໄປສົມທຽບໃສ່ຄົນກໍມີຫຼາຍເນາະ ຄົນຍາດໂຍມ ຫຼືປະຊາຊົນທົ່ວໄປກໍຫຼາຍ ແຕ່ຜູ້ເຂົ້າເຖິງທຳ ສົນໃຈທຳມາກແທ້ໆ ນີ້ກໍຍັງມີໜ້ອຍ ແລະກໍໜ້າເປັນຫ່ວງວ່າ ບາງເທື່ອອາດຈະຫຼຸດໜ້ອຍຖອຍລົງ. ຂ້ານ້ອຍຂໍຄວາມກະຈ່າງແຈ້ງ. ອະນຸໂມທະນາບຸນນຳຄຳຖາມ ເປັນຄຳຖາມຍອດຮິດ. ເປັນຫຍັງຈັ່ງບອກຍອດຮິດ? ໄປໃສກໍໄດ້ຕອບຄຳຖາມນີ້ ເລື່ອງຂອງບາບບຸນຄຸນໂທດ. ແລະເປັນຫຍັງປັດຈຸບັນນີ້ ຄົນທີ່ເຊື່ອໃນບຸນໃນບາບຈຶ່ງໜ້ອຍລົງ? ກໍເພາະກິເລດຫຼາຍຂຶ້ນ. ກິເລດມັນຫຼາຍຂຶ້ນ ມັນປິດບັງຄວາມຮູ້ ມັນປິດບັງວິຊາຄວາມຮູ້ໃນຄວາມເປັນຈິງລົງ ກໍເປັນເຫດໃຫ້ຄົນທັງຫຼາຍປະໝາດມົວເມົາ. ບາບມັນບໍ່ໄດ້ຂີ່ຊ້າງສູບຢາມາດອກ. ຄັນວ່າເຮັດປຶບ ມັນສົ່ງຜົນປັບ ກໍຈະຫາຄົນຊົ່ວຍາກໃນໂລກອັນນີ້. ນັ້ນກໍບໍ່ມີຜູ້ໃດຢາກເຮັດຊົ່ວ ແຕ່ມັນບໍ່ເປັນແບບນັ້ນໂດຍຕົງ ກໍເລີຍເປັນເຫດໃຫ້ຄົນທັງຫຼາຍນີ້ປະໝາດ. ກໍຄືພໍ່ບຸນຫຼາຍເພິ່ນວ່ານັ້ນແຫຼະ ບາງເທື່ອກໍມີການສົມທຽບ ເບິ່ງແມ້ທ້າວອັນນັ້ນນາງອັນນີ້ ເຮັດບໍ່ດີເອົາແທ້ເອົາວ່າ ຍັງໄດ້ດີມີສຸກຢູ່. ເບິ່ງດູແມ່ຕູ້ນັ້ນເຂົ້າວັດຕັ້ງແຕ່ນ້ອຍຈົນເຖົ້າແລ້ວ ເຮັດດີເອົາແທ້ເອົາວ່າ ກໍຍັງທຸກຄືເກົ່າຢູ່. ຄັນບາບມີບຸນມີ ທ້າວທີ່ເຮັດບໍ່ດີກໍຕ້ອງຕົກທຸກຕິ ແມ່ຕູ້ທີ່ເຮັດດີກໍຕ້ອງລ່ຳລວຍມັ່ງຄັ່ງຕິ ເປັນຫຍັງຄືບໍ່ເປັນແບບນັ້ນ? ກໍເລີຍເປັນເຫດໃຫ້ບໍ່ເຊື່ອ ເຊິ່ງມັນເປັນເລື່ອງທຳມະດາ ເຊິ່ງມັນເປັນເລື່ອງທຳມະດານະ ອາຈານກໍເລີຍໄດ້ແຕ່ງເລື່ອງນີ້ແຫຼະມາເລົ່າເລື້ອຍໆ. ມື້ນີ້ຊິແຕ່ງເລື່ອງໃໝ່ມື້ນີ້ ແຕ່ວ່າເນື້ອຫາເກົ່າ. ເອົາ ສົມມຸດວ່າມີຄົນຄົນໜຶ່ງຢູ່ເມືອງປາກລາຍ ຄ້າຢາເສບຕິດ, ຄ້າອາວຸດສົງຄາມ, ຄ້າປະເວນີ, ມັກສໍ້ໂກງໝູ່, ຢາກໄດ້ດິນດອນຕອນຫຍ້າ ໃຜໄປສໍ້ເອົາ ໂກງເອົາ ໄປປຸ້ນໄປຈີ້ເອົາ, ຢາກຂ້າໃຜຂ້າ, ຢາກທຸບຕີໃຜທຸບຕີ, ຢາກຮ້າຍຢາກດ່າໃຜເຮັດ, ຢາກບຽດບຽນໃຜເຮັດໝົດເລີຍ. ຊົ່ວຊ້າລາມົກຫຼາຍເພິ່ນນີ້ນະ, ຊາວບ້ານຊາວເມືອງກໍຢ້ານກົວລາວ, ໄດ້ຍິນຊື່ລາວກໍຍັງຢ້ານແຫຼະ. ແຕ່ຢູ່ມາບໍ່ດົນ ຕຳຫຼວດກະຮີບໂຮມຫຼັກຖານ ຈະຈັບກຸມລາວ. ຄົນທີ່ລາວເຄີຍຂ້າ ເຄີຍແກ່ງ ເຄີຍບຽດ ເຄີຍບຽນ ເຄີຍສໍ້ ເຄີຍໂກງ ກໍຕາມຂ້າລາວຄືກັນບາດນີ້. ລາວກໍຈຳເປັນໄດ້ໜີ ຫອບຊັບສົມບັດໜີພຸ້ນ ໄປຢູ່ອັດຕະປືພຸ້ນແຫຼະ. ພໍໄປຢູ່ອັດຕະປືແລ້ວ ປ່ຽນຊື່ໃໝ່, ປ່ຽນນາມສະກຸນໃໝ່, ຜ່າຕັດແປງໂສມໃໝ່, ບໍ່ໃຫ້ຜູ້ໃດຮູ້ອີກລະ. ປ່ຽນພຶດຕິກຳໃໝ່ ເຂົ້າວັດຊຸມື້ ຮັກສາສິນດີ ຟັງທຳດີ ໃຫ້ທານດີ ມີຈິດໃຈອົບເອື້ອອາລີ ຊ່ອຍເຫຼືອບ້ານເມືອງສັງຄົມ. ແຄ່ມີຄົນເອີ່ຍມາໃຫ້ຊ່ອຍ ລາວຊ່ອຍເບິດ. ເຮັດຖະໜົນຫົນທາງບໍ ສ້ອມແປງວັດວາອາຮາມບໍ ຄົນທຸກຄົນຍາກບໍ່ມີຂາດເຂີນ ລາວຊ່ອຍເບິດ. ເຮັດມາແບບນີ້ຕະຫຼອດເວລາ 20-30 ປີ. ຢູ່ມາມື້ໜຶ່ງລາວນອນຕາຍຢູ່ໜ້າເຮືອນນະ ກອງເລືອດເຕັມ ຈັກຮອຍຄວນ ຮອຍມີດ ຮອຍພ້າ ຈັກຮອຍທຸບຮອຍຕີ ບໍ່ມີຊິ້ນດີເລີຍລາວນະ. ຄົນຢູ່ອັດຕະປືເຂົາວ່າຈັ່ງໃດ? ບາບບໍ່ມີ ບຸນບໍ່ມີ ແນ່ນອນເລີຍລາວວ່າ ບາບບໍ່ມີ ບຸນບໍ່ມີ. ຖ້າຫາກບາບມີບຸນມີ ພໍ່ຕູ້ນີ້ຊິຕາຍແບບນີ້. ຂ້ອຍບໍ່ເຫັນລາວເຮັດຊົ່ວຈັກເທື່ອເລີຍ ພໍ່ຕູ້ນີ້ນະ. ຂ້ອຍບໍ່ເຄີຍເຫັນເລີຍວ່າລາວເຮັດຄວາມຊົ່ວຫັ້ນນະ. ຕັ້ງແຕ່ລາວມາຢູ່ນີ້ 20-30 ປີນີ້ ເຫັນແຕ່ລາວເຮັດຄຸນງາມຄວາມດີ ເຂົ້າວັດ ຮັກສາສິນ ຟັງທຳ ປະຕິບັດທຳ ຊ່ອຍເຫຼືອບ້ານເມືອງ ເກື້ອກູນສັງຄົມທຸກຢ່າງເລີຍ. ບໍ່ເຄີຍເຫັນລາວດ່າລາວວ່າ ລາວທຳຮ້າຍຜູ້ອື່ນເລີຍ. ເຂົາຄິດຖືກບໍ່ ຄົນຢູ່ອັດຕະປື? ຖືກ ຖືກແລ້ວແຫຼະ ບໍ່ຜິດດອກ ແມ່ນບໍ່? ຄັນຄົນຢູ່ປາກລາຍເດ ບາດນີ້ ຄັນຄົນຢູ່ປາກລາຍ ມັນໜ້າຈະຕາຍແຕ່ດົນແລ້ວ ຖືກບໍ່? ເປັນຫຍັງຄົນສອງກຸ່ມນີ້ຄືເຫັນບໍ່ຄືກັນ? ຄົນຢູ່ອັດຕະປືເຂົາບໍ່ເຫັນເຫດໃນອະດີດ ສ່ວນຄົນຢູ່ປາກລາຍເຂົາເຫັນເຫດໃນອະດີດ ມັນກໍເລີຍເຮັດໃຫ້ຄວາມເຂົ້າໃຈຕ່າງກັນ. ແຕ່ເຮົາເປັນຄົນປະເພດໃດດຽວນີ້? ເຮົາເປັນຄົນເໝືອນກັບຢູ່ປາກລາຍ ຫຼືວ່າຢູ່ອັດຕະປື? ສ່ວນຫຼາຍແລ້ວຄົນເຫັນປັດຈຸບັນ ເຫັນບໍ່? ເຫັນປັດຈຸບັນວ່າເຂົາເຮັດດີປານນີ້ນະ ມັນບໍ່ໜ້າຈະເປັນແບບນີ້ນະ ມັນບໍ່ໜ້າຈະເປັນແບບນີ້. ແຕ່ເປັນຫຍັງຄືມາເປັນແບບນີ້? ນີ້ແຫຼະ ທີ່ພໍ່ບຸນຫຼາຍເພິ່ນຖາມ ເປັນຫຍັງຄືເປັນແບບນີ້ ໃນປັດຈຸບັນນີ້ນະ? ເຂົາເຫັນແບບນີ້ເດ້ເນາະ. ເບິ່ງແມ້ທ້າວອັນນັ້ນນະ ເຮັດຊົ່ວເອົາແທ້ເອົາວ່າ ຄືຍັງລວຍຢູ່ ບໍ່ມີດອກບາບຫັ້ນນະ ເຫັນບໍ່? ເບິ່ງດູແມ່ຕູ້ທອງໃບຫັ້ນນະ ເຂົ້າວັດແຕ່ນ້ອຍຈົນເຖົ້າ ຍັງທຸກຢູ່ ບໍ່ມີດອກບຸນຫັ້ນນະ. ກໍເປັນອັນວ່າເຂົາເບິ່ງສ່ຳນີ້. ແຕ່ພະສຳມາສຳພຸດທະເຈົ້າ ຫຼື ນັກປາດບັນດິດທັງຫຼາຍນີ້ ເພິ່ນບໍ່ເບິ່ງແຕ່ປັດຈຸບັນ ເພິ່ນເບິ່ງກັບໄປຮອດອະດີດ. ເມື່ອເພິ່ນເບິ່ງກັບໄປຮອດອະດີດ ເພິ່ນກໍເລີຍຮູ້ເຫດຮູ້ຜົນ. ເມື່ອຮູ້ເຫດຮູ້ຜົນ ເພິ່ນກໍເລີຍຄິດວ່າເປັນເລື່ອງທຳມະດາ. ແລະ ການເຮັດດີເຮັດຊົ່ວກໍຕາມ ມັນບໍ່ສາມາດທີ່ຈະສົ່ງຜົນໄດ້ພາຍໃນເວລາອັນໃກ້ແບບນີ້. ກຳຫັ້ນນະ ກຳບາງຢ່າງສົ່ງຜົນໃນຊາດນີ້ກໍມີ ເອີ້ນວ່າທິດຖະທຳມະເວທະນີຍະກຳ ຈະເປັນກຳດີກຳຊົ່ວກໍຕາມ. ກຳບາງຢ່າງສົ່ງຜົນໃນຊາດຕໍ່ໄປ ເອີ້ນວ່າອຸປະປັດຊະເວທະນີຍະກຳ. ກຳບາງຢ່າງສົ່ງຜົນໃນພົບຖັດໆໄປ ເອີ້ນວ່າອະປະລາປະລະເວທະນີຍະກຳ. ມີບໍ່ ຄົນປູກຜັກກາດມື້ນີ້ແຫຼະ ຢາກຫົດນ້ຳເຕັມທີ່ ໃສ່ປຸຍເຕັມທີ່ ແລ້ວໃຫ້ໄດ້ກິນມື້ນີ້ ມີບໍ່? ມີບໍ່ຄົນປາກລາຍ? ຄັນມີແລ້ວບອກເດີ ຜູ້ໃດຊິເບິ່ງໜ້າລາວນີ້. ຫວ່ານຜັກກາດລົງນານມື້ນີ້ລະ ຫົດເອົາ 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 ເອົາຝຸ່ນດຶກໃສ່ ດຶກໃສ່ ດຶກໃສ່ ແລ້ວຢາກກິນມື້ນີ້ນີ້ນະ. ຄັນມີແລ້ວມາບອກເດ້ ຊິໄດ້ໄປໃຫ້ເຂົາເຈົ້າມາຈ້າງລາວໄປ ຊິລ່ຳລວຍໝົດແຫຼະ ອັນປະເທດລາວນີ້ ບໍ່ຕ້ອງຖ້າອີ່ຫຍັງເລີຍຫັ້ນນະ ປູກປຶບໄດ້ກິນປັບໂລດນີ້ນະ. ຄວາມດີຄວາມຊົ່ວຄືກັນ ຄວາມດີຄວາມຊົ່ວກໍບໍ່ແມ່ນເຮັດປຶບໄດ້ຜົນປັບ ມັນບໍ່ແມ່ນຈັ່ງຊັ້ນ. ເປັນຫຍັງເຮົາເຮັດດີຢູ່ ຄືຍັງບໍ່ໄດ້ຮັບຄວາມສຸກຄວາມຈະເລີນອີ່ຫຍັງ? ເຂົາເຈົ້າເຮັດຊົ່ວມາແລ້ວໃນອະດີດ ຄວາມຊົ່ວໄດ້ໂອກາດສົ່ງຜົນຢູ່ນະ. ໄອ້ຄວາມດີຕອນນີ້ມັນຍັງບໍ່ທັນໄດ້ສົ່ງຜົນ. ເຊັ່ນດຽວກັນ ບາງຄົນນະເຮັດຊົ່ວເອົາແທ້ເອົາວ່າໃນປັດຈຸບັນ ເປັນຫຍັງຄືຍັງໄດ້ດີມີສຸກ? ຄວາມຊົ່ວຂອງລາວມັນຍັງບໍ່ທັນໄດ້ໂອກາດສົ່ງຜົນ. ຄວາມດີທີ່ລາວເຮັດໃນອະດີດນະ ເຮົາລາວ ໃຫ້ທານມາລາວກໍລວຍ ແມ່ນບໍ່? ລາວບໍ່ອິດສາລິດສະຍາໃຜ ລາວກໍມີຍົດຖາບັນດາສັກ ລາວມີບໍລິວານ ຖືກບໍ່ນີ້? ມັນກໍເປັນປົກກະຕິຂອງລາວເອງ. ລາວບໍ່ມັກຂ້າສັດໃນອະດີດ ປັດຈຸບັນລາວກໍອາຍຸຍືນ. ອັນນີ້ມັນສົມເຫດສົມຜົນແລ້ວ ແມ່ນບໍ່? ແຕ່ຖ້າຫາກມື້ໃດກໍຕາມ ຄວາມຊົ່ວລາວສົ່ງຜົນພິນາດເດ້. ເຫັນບໍ່ ຄົນບາງຄົນນະ ໄປຂ້າໝູ່ປຶບ ຖືກຈັບປັບ. ເຮົາຄືບໍ່ເອົາຕົວນັ້ນມາສົມທຽບເດ້ ແມ່ນບໍ່? ໄປເຮັດບໍ່ດີກັບໝູ່ປຶບ ມີອັນເປັນໄປປັບ. ແຕ່ມັນສ່ວນໜ້ອຍທີ່ຈະເປັນແບບນັ້ນນະ. ຄົນເຮົາກໍເລີຍບໍ່ເຊື່ອບຸນບໍ່ເຊື່ອບາບ ກໍເລີຍບອກວ່າມັນເປັນປົກກະຕິທີ່ເຮົາບໍ່ເຊື່ອບຸນບໍ່ເຊື່ອບາບ. ຄັນຄົນບໍ່ໄດ້ມີປັນຍາພິຈາລະນາຮີນຕົງກະ ບໍ່ມີດອກ. ແຕ່ຄັນຄົນໄດ້ພິນິດພິຈາລະນາຮີນຕົງແລ້ວ ໂອ້ ມັນແມ່ນເດ້ນີ້. ກໍເລີຍຍົກເລື່ອງລາວເມື່ອກີ້ນີ້ມາເວົ້າສູ່ຟັງ ເພື່ອໃຫ້ສົມທຽບໃຫ້ເຫັນ. ຄົນທີ່ເຫັນແຕ່ອະດີດ ບໍ່ເຫັນປັດຈຸບັນ ຂໍອະໄພ ຄົນທີ່ເຫັນແຕ່ປັດຈຸບັນ ບໍ່ເຫັນອະດີດກໍມີ ແມ່ນບໍ່? ຄັນຄົນທີ່ເຫັນທັງອະດີດ ເຫັນທັງປັດຈຸບັນ ພິຈາລະນາເຫັນທັງອະດີດທັງປັດຈຸບັນແລ້ວ ເຂົາຈະສົມເຫດສົມຜົນ. ພວກເຮົາເຄີຍໄດ້ຍິນເລື່ອງພະພຸດທະເຈົ້າບໍ່? ເປັນຫຍັງພະພຸດທະເຈົ້າຖືກກິ້ງຫີນທັບ? ພະພຸດທະເຈົ້າບໍ່ດີຫວາ? ດີ. ແຕ່ກໍເຮັດຄວາມບໍ່ດີມາ ເຮັດຄວາມຊົ່ວມາຄືກັນໃນອະດີດນະ. ມັນໄດ້ໂອກາດສົ່ງຜົນ ພະພຸດທະເຈົ້າດີປານໃດ ມັນກໍຫຼິ້ນງານພະພຸດທະເຈົ້າຄືເກົ່າ ແມ່ນບໍ່? ເປັນຫຍັງຄືຖືກນາງຈິນຈະມານະວິກາໄປຊີ້ໜ້າເລີຍ ມີລູກກັບລາວ ເອົາ ເປັນຫຍັງຄືເປັນແບບນັ້ນ? ເອົ້າ ກໍພະພຸດທະເຈົ້າເຄີຍເຮັດຄວາມຊົ່ວມາຄືກັນ ແມ່ນບໍ່? ເປັນຫຍັງພະພຸດທະເຈົ້າຈຶ່ງຖືກເຂົາກ່າວຕູວ່າຂ້ານາງສຸນທະລີ? ກໍຍ້ອນວ່າພະພຸດທະເຈົ້າເຄີຍໄປກ່າວຕູຄົນອື່ນມາໃນອະດີດ. ເຈົ້າຈະດີປານໃດກໍຕາມ ປັດຈຸບັນນີ້ເວລາຄວາມຊົ່ວໄດ້ໂອກາດສົ່ງຜົນ ມັນກໍສົ່ງຜົນ. ໄອ້ຊ່ຳແມ່ຄຳດີ ພໍ່ບຸນຫຼາຍ ເຂົ້າວັດຟັງທຳຊຸມື້ນີ້ ເອົາບໍ່ຢູ່. ຄັນກຳຊົ່ວອະດີດມັນສົ່ງຜົນແລ້ວຫັ້ນນະ ແມ່ນບໍ່? ແຕ່ຄັນວ່າສິ່ງທີ່ເຮົາເຮັດດີປັດຈຸບັນ ມັນໄດ້ໂອກາດສົ່ງຜົນແດ່ ຄວາມທຸກໃນອະດີດແທນທີ່ມັນຈະສົ່ງຫຼາຍໆ ມັນກໍສົ່ງເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ເຮົາຈຶ່ງເຮັດຄວາມດີ ມັນຈະສົ່ງຜົນຕອນໃດເຮົາບໍ່ຮູ້ດອກ ແຕ່ເຮົາເຮັດຄວາມດີ ເຮັດເລື້ອຍໆ ບໍ່ຂາດທຶນ. ປັດຈຸບັນກໍມີຄວາມສຸກແລ້ວ ເຮັດຄວາມດີ ຜົນມັນກໍມີຄວາມສຸກແນ່ນອນ. ຜູ້ໃດທີ່ເຊື່ອຫຼືບໍ່ເຊື່ອ ມັນບໍ່ໄດ້ຢູ່ທີ່ເຈົ້າເຊື່ອຫຼືບໍ່ເຊື່ອ ມັນຢູ່ທີ່ວ່າມັນເປັນແບບນີ້. ຄືກິນເກືອນີ້ນະ ສົມມຸດວ່າພໍ່ບຸນຫຼາຍບໍ່ເຊື່ອວ່າເກືອເຄັມ ແມ່ຄຳດີບໍ່ເຊື່ອວ່າເກືອເຄັມ ຕົກລົງມັນເຄັມຫຼືບໍ່ເຄັມເກືອນີ້? ມັນບໍ່ຢູ່ທີ່ຄວາມເຊື່ອ. ເຈົ້າຈະຖືສາສະໜາໃດ ເຊື່ອແບບໃດກໍຕາມ ເກືອມັນເຄັມກໍຄືເຄັມຊັ້ນໃດ ບາບມັນກໍຄືບາບ ບຸນມັນກໍຄືບຸນ ຊັ້ນນັ້ນຄືກັນ. ເຊື່ອຫຼືບໍ່ເຊື່ອກໍຕາມ ຖືສາສະໜາໃດກໍຕາມ ຄວາມເປັນຈິງມັນເປັນຢູ່ແບບນີ້ເນາະ. ອັນນີ້ກໍຕອບໃຫ້ແບບນີ້ແຫຼະ ແລ້ວກໍຂໍໃຫ້ເຂົ້າໃຈວ່າເປັນຫຍັງປັດຈຸບັນນີ້ຄືຄົນບໍ່ຄ່ອຍເຊື່ອ ກິເລດມັນຫຼາຍຂຶ້ນ ຄວາມເຂົ້າໃຈບໍ່ມີ ບໍ່ມີການສະດັບຮັບຟັງທຳ ມັນກໍເລີຍເປັນປັດໄຈໃຫ້ຄິດໄປຕາມຄວາມຄິດຄວາມເຫັນຂອງຕົວເອງ ກໍທຳມະດາເນາະ. ຄັນຫາກເຮົາຢາກໃຫ້ຫຼາຍໆຄົນຮູ້ຄືນ ເຮັດຈັ່ງໃດ? ເຮັດແນວໃດກໍໄດ້ໃຫ້ມີການຟັງທຳ. ຍັງວ່າດີເດ້ ເຫັນຄູບາອາຈານເຂົາລົງໃນໂລກໂຊຊຽວ ໄປອົບຮົມຢູ່ໂຮງຮຽນນີ້ ໄປອົບຮົມຢູ່ໂຮງຮຽນນັ້ນ. ຢ່າງໜ້ອຍລູກຫຼານຜູ້ເກີດໃໝ່ໃຫຍ່ລຸນ ຍັງສະກິດໃຈເຂົາໜ້ອຍໜຶ່ງ. ເອົາລະ ຕອນນີ້ເຂົາຈະເຊື່ອຫຼືບໍ່ເຊື່ອກັນໃດກໍບໍ່ຈັກແຫຼະ ແຕ່ມື້ໃດມື້ໜຶ່ງເຂົາຄວາມທຸກຄອບງຳຈິດໃຈເຂົາ ເຂົາອາດຈະນຶກເຖິງຄູບາອາຈານ ໄດ້ເຂົ້າໄປໃກ້ຄູບາອາຈານ ໄດ້ສົນທະນາ. ເບື້ອງຕົ້ນນີ້ເຂົາຈະນັບຖືສາສະໜາຫຼືບໍ່ກໍຕາມ. ເມື່ອກ່ອນນີ້ອາດຕະມາໄປເທດຢູ່ອັນບໍ່ແກ້ວ ແມ່ອອກໜຶ່ງເພິ່ນເປັນຊົນເຜົ່າກຶມມຸນະ ເພິ່ນກໍເລີຍນິມົນໃຫ້ໄປເຮືອນເພິ່ນ. ຂ້ານ້ອຍກໍຟັງໃນໂຊຊຽວເພິ່ນ ເຫັນອາຈານຟັງແລ້ວ ມັນເຂົ້າອົກເຂົ້າໃຈເດ້ນີ້ ຊາບຊຶ້ມແລ້ວກໍເລີຍຢາກໃຫ້ຜົວຟັງນະ. ຜົວກໍຖືຜີ ແມ່ກໍຖືຜີ ອ້າຍນ້ອງຖືຜີເບິດ ເຫຼືອແຕ່ຕົວເອງນີ້ນະຖືຜີຄືກັນ ແຕ່ວ່າມັນປ່ຽນລະ ຟັງທຳແລ້ວເຂົ້າໃຈລະ. ນິມົນອາຈານມາເຮືອນຂ້ານ້ອຍແດ່ ອະນຸເຄາະຄອບຄົວຂ້ານ້ອຍແດ່ທ້ອນ ວ່າຊັ້ນ. ໄປຖາມຄຳຖາມດຽວກັບພໍ່ບຸນຫຼາຍຖາມນີ້ແຫຼະ ເປະເລີຍ. ເປັນຫຍັງຄືເປັນແບບນີ້ເປັນນີ້? ຜູ້ຄົນຖືຜີບໍ່ມີດອກບຸນບາບອີ່ຫຍັງຫັ້ນນະ. ເບິ່ງແມ້ ຜູ້ນັ້ນເຮັດຊົ່ວບໍ່ຊົ່ວຍັງໄດ້ດີ ຜູ້ນີ້ເຮັດດີບໍ່ດີຍັງບໍ່ໄດ້ສຸກ ແບບດຽວກັນເລີຍ. ອາດຕະມາກໍໄປເທດແບບດຽວກັນນີ້ແຫຼະ. ເວົ້າໃຫ້ເຂົາເຈົ້າຟັງກໍວ່າ ໂອ້ ເລີ່ມມັນຖືກທາງຂຶ້ນຫັ້ນນະ. ເອົາແຫຼະ ຕໍ່ໄປເຮົາບໍ່ຮູ້ດອກ ແຕ່ວ່າໄປສະກິດໃຈເຂົາໜ້ອຍໜຶ່ງ. ມັນຢູ່ທີ່ການຟັງເດ້ເນາະ ມັນຢູ່ທີ່ການຟັງ. ແມ້ແຕ່ໂຕພວກເຮົາເອງຄືກັນ ຄືອາດຕະມາເອງນີ້ນະ ກໍຢູ່ກັບພຸດທະສາສະໜານີ້ແຫຼະ ກໍເຂົ້າວັດແຕ່ນ້ອຍຄືກັນ ແຕ່ບໍ່ຮູ້ຈັກພຸດທະສາສະໜາເລີຍ. ຈົນອາຍຸ 21 ປີແລ້ວຈຶ່ງໄດ້ບວດ ບວດມາຈຶ່ງຄ່ອຍຊິຮູ້ໄດ້ໜ້ອຍໜຶ່ງ. ເລີ່ມຮູ້ແລ້ວກໍເລີ່ມສົນໃຈເຂົ້າມາ ຕ້ອງສຶກສາເພີ່ມ. ມັນບໍ່ໄດ້ຢູ່ຊື່ໆແລ້ວຈະເຂົ້າໃຈ ໄອ້ສາສະໜານີ້ນະ ມັນຕ້ອງມີການຮຽນຮູ້ ມີການຟັງ. ຮູ້ຈັກອົງຄຸລິມານບໍ່ນີ້? ຂ້າຄົນໄປເທົ່າໃດ? ເປັນພັນແມ່ນບໍ່? ໄດ້ຍິນຄຳເວົ້າຄຳດຽວ ຂ້ອຍຢຸດແລ້ວ ແຕ່ເຈົ້າຍັງບໍ່ຢຸດ. ຢຸດຈຶກເລີຍ ໃຈທີ່ມີຄິດຈະຂ້າຢຸດເລີຍ. ເອ ສະມະນະຄົນນີ້ບໍ່ຕົວະນະ ເປັນຫຍັງຍ່າງຢູ່ບອກວ່າຕົວເອງຢຸດ ຂ້ອຍຢຸດ ເພິ່ນວ່າບອກວ່າຂ້ອຍບໍ່ຢຸດ. ຄວາມໝາຍຂອງການຢຸດຫຼືບໍ່ຢຸດຂອງລາວແມ່ນຫຍັງເນາະ? ທ່ານສະມະນະ ທ່ານຍ່າງຢູ່ບອກວ່າຢຸດ ຂ້ານ້ອຍຢຸດບອກວ່າບໍ່ຢຸດ ແມ່ນແນວໃດອັນຄຳວ່າຢຸດຂອງທ່ານ? ອາດຕະມາຢຸດຂ້າສັດແລ້ວ ມີມືປ່ອຍວາງສາດຕາອາວຸດ ປ່ອຍວາງທ່ອນໄມ້ ບໍ່ມີຈິດທີ່ໃຈເຂັ່ນຂ້າຮາວີຜູ້ອື່ນແລ້ວ ອາດຕະມາຊື່ວ່າຢຸດ. ແຕ່ເຈົ້ານະ ເຖິງຢຸດຢູ່ແຕ່ໃຈຄິດຈະຂ້າມັນບໍ່ຢຸດ ເຈົ້າກໍເລີຍບໍ່ຊື່ວ່າຢຸດ. ຈັບທະນູ ຈັບດາບ ຈັບລູກທະນູໄປຖິ້ມລົງໜ້າຜາຊະ. ຂ້ານ້ອຍຮູ້ແລ້ວວ່າທ່ານມາມື້ນີ້ເພື່ອຂ້ານ້ອຍໂດຍແທ້. ຂໍຈົ່ງໃຫ້ໄດ້ບວດໃນສາສະໜານີ້ເຖີດ. ສຸດທ້າຍບວດ ບວດໄດ້ບໍ່ດົນ ປະຕິບັດທຳກໍບັນລຸເປັນພະອະລະຫັນໄປ. ເບິ່ງດູນີ້ ອານຸພາບຂອງທຳມະນະ ພວກຄຸນຫຼາຍ. ແຕ່ດຽວນີ້ນີ້ ເຮົານີ້ບໍ່ເອົາຈິດໃສ່ໃຈນຳ ໂດຍສະເພາະຜູ້ໃຫຍ່ ຜູ້ເຮົາເປັນຜູ້ໃຫຍ່ໄມ້ເຕນີ້ ເຮົາບໍ່ສະໜັບສະໜູນ. ດຽວນີ້ລູກຫຼານບ້ານເມືອງກໍເລີຍກາຍເປັນຂີ້ຢຸກຂີ້ຢາ ກາຍເປັນທາດຂອງຢາເສບຕິດ ກາຍເປັນຄົນທີ່ເສຍທາດຂາດຄຸນໄປໝົດ. ອາດຕະມາວ່າ ອັນນີ້ເວົ້າຕົງໆແນວນີ້ເລີຍ. ອ້າວ ຄັນຜູ້ເປັນໃຫຍ່ຈັກໜ້ອຍນາຍບ້ານຊະ ສົມມຸດເນາະ ຫຼືວ່າຜູ້ມີອຳນາດ ຫຼືມີບາລະມີ ສະໜັບສະໜູນວ່າ ໃຫ້ໂຮງຮຽນແຕ່ລະໂຮງຮຽນມີຄູບາອາຈານມາອົບຮົມສິນທຳເດີ ອາທິດໜຶ່ງບໍ່ 2 ອາທິດມາເທື່ອໜຶ່ງເນາະ ເວົ້າເລື່ອງສິນຫ້າ ເວົ້າເລື່ອງຄຸນພະລັດຕະນະໄຕ ເວົ້າເລື່ອງຂອງຄວາມເປັນຜູ້ກະຕັນຍູຮູ້ຄຸນເປັນຕົ້ນນີ້ນະ. ຄັນເຂົາຊຶມຢູ່ແນວນີ້ຕະຫຼອດແລ້ວນີ້ນະ ເຂົາກໍດີ. ອັນນີ້ນະ ເບິ່ງກໍເບິ່ງແຕ່ໜັງຂ້າກັນ ແມ່ນບໍ່? ໜັງອອກມາກໍໂຈນແບບນີ້ ໂຈນແບບນັ້ນຢູ່ ແລ້ວເຂົາຈະໄປເປັນຫຍັງລະບັດນີ້? ເມື່ອເຂົາບໍ່ໄດ້ມີພື້ນຖານໃນຄວາມເຂົ້າໃຈບາບບຸນຄຸນໂທດ ເຂົາກໍຈະລອກລຽນແບບໃນໜັງນັ້ນແຫຼະ ແມ່ນບໍ່ນີ້? ອັນນັ້ນເຮັດຈັ່ງໃດ ເຮົາຜູ້ເປັນຜູ້ໃຫຍ່ ເປັນພໍ່ເປັນແມ່ ເປັນລຸງປ້ານ້າອາ ເຮັດແນວໃດໃຫ້ລູກຫຼານເຮົາໄດ້ມີໂອກາດຟັງທຳເໝືອນກັນກັບເຮົານີ້? ເມື່ອທຳມະມັນດີຂະໜາດນີ້ນີ້ນະ ກໍຕ້ອງຫາວິທີເຮັດບຸນເຮືອນກ່ອນນະ ລູກຕ້ອງມາໄດ໋ ຫຼານຕ້ອງມາໄດ໋ ສົມມຸດຊີ້ເນາະ ກໍຄ່ອຍໄປເທື່ອລະໜ້ອຍ ເທື່ອລະໜ້ອຍ. ບາງຢ່າງເຮົາກໍຕ້ອງຖາມ ເພື່ອໃຫ້ເຂົາໄດ້ຍິນ ຈັ່ງຊີ້ເປັນຕົ້ນ ຫຼືວ່າເຂົາມີຄວາມຂັດຂ້ອງໝອງໃຈຕົວໃດ ຢາກເຂົ້າໃຈ ກໍໃຫ້ເຂົາໄດ້ມີໂອກາດສອບຖາມ ໄດ້ມີໂອກາດສົນທະນາ ແບບນີ້ເນາະ. ອັນນີ້ກໍຝາກໄວ້ແບບນີ້ເດີ ຝາກໄວ້ແບບນີ້ ອະນຸໂມທະນາບຸນນຳ. ຄຳຖາມເດີ. ໄດ້ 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 3 ໂມງພຸ້ນຕິ ເພິ່ນຈັ່ງອັນນັ້ນ. ລຸ້ນນີ້ບໍ່ຕ້ອງພັກດອກ ລຸ້ນນີ້ມີກາເຟແລ້ວກໍຢູ່ໄດ້ແລ້ວ. ຂ້ານ້ອຍຂໍກາບນະມັດສະການພະອາຈານ ພ້ອມດ້ວຍຄະນະສົງ ຂ້ານ້ອຍຂໍໂອກາດຖາມ ອັນເລື່ອງຟັງທຳເນາະ ຂ້ານ້ອຍກໍເວລາຟັງທຳກໍຕັ້ງໃຈຟັງ ບາງຢ່າງກໍເຂົ້າໃຈ ຖ້າວ່າສັບເລິກກໍບໍ່ຄ່ອຍເຂົ້າໃຈ ແຕ່ເປັນຫຍັງບໍ່ຈື່ ຂ້ານ້ອຍ ອາຈານໄດ້ຖາມຂ້ານ້ອຍ. ໂອ້ ເປັນຄຳຖາມທີ່ດີເນາະ. ຟັງກໍຟັງຢູ່ນະ ເປັນຫຍັງຄືບໍ່ຈື່? ຕັ້ງໃຈຟັງກໍຕັ້ງຢູ່ ເປັນຫຍັງຄືບໍ່ຈື່? ມັນກໍເວົ້າຍາກເດນີ້ເນາະ. ຖາມອົງນີ້ໄໝນີ້? ຢູ່ທາງຂ້າງນີ້ນະ ເກືອບທຸກກັນພຸ້ນນະ ເທດນີ້ນະ ແຕ່ບໍ່ຈື່. ມັນມີເລື່ອງຂອງອະທິບໍດີທຳ ອະທິບໍດີທຳເພິ່ນວ່າ ຫຼືເອີ້ນອີກຊື່ໜຶ່ງວ່າອິດທິບາດ ບາດຖານແຫ່ງຄວາມສຳເລັດ. ໜຶ່ງ ສັນທະ ຄວາມພໍໃຈ, ສອງ ວິລິຍະ ຄວາມພຽນ, ສາມ ຈິດຕະ ຈິດທີ່ຝັກໃຝ່ໃສ່ໃຈ, ສີ່ ວິມັງສະ ປັນຍາພິຈາລະນາ. ຄັນເຮົາຟັງແລ້ວໆ ຟັງແລ້ວໆ ກໍບໍ່ໄດ້ເດ້. ເຮົາຕ້ອງພໍໃຈໃນການຟັງກ່ອນເບື້ອງຕົ້ນເນາະ ແລະກໍຕ້ອງມີຄວາມພຽນໃນການຈະຈື່ ເອົາຈິດໃສ່ໃຈນຳ. ບໍ່ແມ່ນຟັງແລ້ວລະໄປລົມເລື່ອງອື່ນແລ້ວກໍແລ້ວໄປ ບໍ່ແມ່ນ. ໃຫ້ນຶກເຖິງ ເພິ່ນເວົ້າເລື່ອງຫຍັງ ອັນນີ້ເນາະ ແລ້ວກໍຕ້ອງໃສ່ໃຈມັນເລື້ອຍໆ ມັນຊິຈື່ເດ້ ມັນຈັ່ງຊິຈື່. ແລ້ວກໍຕ້ອງເອົາປັນຍາໄປພິຈາລະນາພ້ອມ ມັນກໍຈະກຳນົດ ຕົວຂໍ້ນີ້ເຮົາຕ້ອງກຳນົດຕົວນີ້ ຂໍ້ນັ້ນເຮົາຕ້ອງກຳນົດຕົວນັ້ນ. ເຮົານຶກເຖິງອັນນັ້ນຂຶ້ນມາປຶບ ມັນກໍມາ ມັນກໍມາ. ແຕ່ວ່າເປັນເລື່ອງທຳມະດາ ຄັນຟັງແລ້ວຈື່ທຸກຢ່າງນີ້ນະ ກໍບໍ່ຈຳເປັນຕ້ອງສາທະຍາຍອີ່ຫຍັງຄູບາອາຈານກໍໄດ້. ຟັງປັບຈື່ປຶບ ແລ້ວບໍ່ຕ້ອງທົບທວນອີ່ຫຍັງອີກ ພະອານົນຜູ້ດຽວ ມີແຕ່ພະອານົນ. ເຮົາກໍຊິໄປທຽບກັບພະອານົນພຸ້ນຕິ ບໍ່ ຟັງອັນໃດຈື່ໄດ້ອັນນັ້ນໝົດ. ເປັນເລື່ອງປົກກະຕິ ເປັນເລື່ອງປົກກະຕິ. ອັນໃດທີ່ເຮົາເຮັດດຸໆ ເຮົາຈື່. ອັນດ່າຜົວນີ້ນະ ມັນຄືຈື່ດີແທ້ ມັນເວົ້າດຸບໍ? ເວົ້າດຸໂພດເນາະ. ແຕ່ມັນກໍຈື່. ອັນນີ້ຄືກັນ ທຳມະ ຄັນຟັງແລ້ວໄປທ່ອງສາທະຍາຍຢູ່ ມັນກໍຈື່. ເຄີຍມີພາມຄົນໜຶ່ງໄປຖາມພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ເຮັດຫຍັງເປັນເຫດເປັນປັດໄຈ ໃຫ້ມົນທີ່ເຄີຍທ່ອງ ເຄີຍຊົງ ເຄີຍຈຳ ເຄີຍສາທະຍາຍແລ້ວ ມັນເລາະເລືອນໄປເລີຍ ມັນບໍ່ຕັ້ງຢູ່. ພະພຸດທະເຈົ້າກໍເລີຍບອກວ່າ ນິວອລະທຳຫ້າປະການມີຢູ່ ຄື ກາມະສັນທະ ພະຍາບາດ ຖີນະມິດທະ ອຸດທະຈັກກຸກກຸດຈະ ວິຈິກິດສາ. ຄັນນິວອລະທຳຫ້າຢ່າງນີ້ຄອບງຳໃຈຂອງເຮົາຢູ່ເລື້ອຍໆ ມົນທີ່ເຄີຍຟັງມາ ເຄີຍສາທະຍາຍມາກໍເລາະເລືອນ ເປັນທຳມະດາ. ໝາຍເຖິງກິເລດເກີດຂຶ້ນໃນໃຈດຸ. ເຮົາບໍ່ພະຍາຍາມນັ່ງສະມາທິແດ່ ຈະເລີນວິປັດສະນາແດ່ ຂົ່ມກິເລດຫັ້ນນະ. ກິເລດຄອບງຳດຸໆ ກິເລດຄອບງຳດຸໆ ສະຕິມັນເກີດຂຶ້ນບໍ່ໄດ້. ເມື່ອສະຕິເກີດຂຶ້ນບໍ່ໄດ້ ມັນເລາະເລືອນ ອີ່ຫຍັງກໍເລາະເລືອນ. ຄືອາຈານໄປເທດແຕ່ລະເລື່ອງຄືກັນເດ້ ບາງເລື່ອງຕ້ອງອ່ານເປັນ 10 10 20 20 ຮອບ ປານນັ້ນກໍຍັງບໍ່ຈື່ຢູ່ບາງເທື່ອນີ້ນະ. ເໝືອນຈະຈື່ແລ້ວເດ້ ແຕ່ຍັງບໍ່ຈື່. ທຳມະດາ ອັນທີ່ເຮົາຟັງເທື່ອດຽວແລ້ວບໍ່ຈື່ ຢ່າຄິດວ່າເປັນເລື່ອງແປກເດີ. ບໍ່ແປກ ບໍ່ແປກ. ຄັນຄືອິຕິປິໂສນີ້ຍັງຕ້ອງເຮັດຫຍັງອີກບໍ່ນີ້ ຫຼືວ່າລະລຶກກັບໄປເລີຍ ອິຕິປິໂສພະຄະວານີ້ ມັນເວົ້າດຸເນາະ ມັນເວົ້າດຸ ມັນກໍເລີຍຈື່ເດີ. ອະສັດຊາຍະມະລາມັນຕາ ພະອົງບອກວ່າ ມົນຄືຄວາມຮູ້ນີ້ນະ ມີການບໍ່ທ່ອງບົນສາທະຍາຍເປັນມົນທິນ ມັນຈະເສົ້າໝອງເພາະການບໍ່ທ່ອງບົນບົດສາທະຍາຍ ແລະ ນິວອລະທຳຄອບງຳດຸ. ຢາກໃຫ້ມັນຕັ້ງຢູ່ດົນກະສັນທະ ວິລິຍະ ຈິດຕະ ວິມັງສາ. ແປກເດ້ ອາດຕະມາກໍມາຄິດຢູ່ເດ້. ເອ ເພງ ໂດຍສະເພາະເພງທີ່ເຮົາມັກ ພົງສິດ ຄຳພີບໍ ແອດ ຄາລາບາວບໍ ມາລີ ຮອນດ້າບໍ ສຽງດົນຕີຂຶ້ນມາຮູ້ແລ້ວວ່າເນື້ອຮ້ອງມັນເປັນແນວໃດ. ໃນຄວາມເຮົາມັກຫຼາຍນະ ມັກຂະໜາດສະໄໝກ່ອນ ໄດ້ຍິນສຽງດົນຕີນີ້ແບບມືໄປແລ້ວ ຄອດກີຕາຊິຂຶ້ນມາແລ້ວ ມັນຮູ້ເນື້ອຫາມັນໝົດ ທັງໆທີ່ບໍ່ໄດ້ຟັງມາເປັນ 10 ປີ 20 ປີແລ້ວ ບາງອັນນະ. ມັນຄືເປັນຈັ່ງນັ້ນ ສັນທະ ແລະ ວິລິຍະ ຈິດຕະ ໄອ້ວິມັງສາຄືຊິບໍ່ມີດອກສະໄໝກ່ອນນະ ແຕ່ວ່າມັນຮ້ອງດຸເນາະ ມັນພໍໃຈ ມັນມ່ວນ ບາງເທື່ອນີ້ແອັກຕິງເຂົ້າກັບມັນອີກຕ່າງຫາກ ອັນຮ້ອງເພງແລ້ວຫັ້ນນະ. ມັນກໍແບບນີ້ແຫຼະນະ ບໍ່ແປກເດີແມ່ຄຳດີເດີ. ຄັນແມ່ຄຳດີຟັງແລ້ວຈື່ເລີຍ ອາດຕະມາວ່າແປກ ແປກຫຼາຍ. ມີອັນອື່ນອີກບໍ່? ໂອກາດ ຈານທຸກທ່ານທຸກຄົນ. ຂ້ານ້ອຍຢາກຂໍໂອກາດ ຢາກຂໍຖາມເພື່ອເສີມສະຕິປັນຍາກ່ຽວກັບການທີ່ເຮົາວາງນ້ຳມານະ ທີ່ບໍ່ແມ່ນນ້ຳດື່ມບໍລິສຸດ ປະໄວ້ນະ ຂ້ານ້ອຍເນາະ. ເຮົາບໍ່ທັນໄດ້ປະເຄນເນາະ ຂ້ານ້ອຍເນາະ ມີຄູບາອາຈານເພິ່ນມາທຳ ເພິ່ນມາຈັບ ຄືອົງອື່ນສາມາດ ເພິ່ນສາມາດທຳໄດ້ບໍ່ເນາະ ວ່າຈັບໄດ້ບໍ່ທັນປະເຄນ. ສາທຸ ຂອບຄຸນ. ເວົ້າເລື່ອງວິໄນພະເນາະ ວິໄນພະນີ້ມັນມີຢູ່ຂໍ້ໜຶ່ງ ເອີ້ນວ່າອຸກຂະຫິຕະ ອຸກຂະຫິດ ແປວ່າການຈັບ ການຈັບຂຶ້ນ ການຖືເອົາບໍ່ດີ. ຄຳວ່າຖືເອົາບໍ່ດີຄື ຮູ້ຢູ່ວ່າບໍ່ໄດ້ປະເຄນ ແຕ່ກໍຍັງໄປຈັບກ່ອນ ເອີ້ນວ່າອຸກຂະຫິດ. ອາການແບບນີ້ນີ້ນະ ອົງອື່ນບໍ່ສາມາດສັນໄດ້ ພະນະ. ຈົວນີ້ບໍ່ມີ ເພາະວ່າຈົວບໍ່ປະເຄນຂອງກໍສັນໄດ້ເຂົາເຈົ້າ. ແຕ່ສຳລັບພະນີ້ນະ ຄັນມີການຈັບແລ້ວສັນບໍ່ໄດ້. ເອົາ ສົມມຸດວ່າພໍ່ບຸນຫຼາຍເອົານີ້ມາຕັ້ງຢູ່ນີ້ ອາຈານເຂົ້າມາປຶບ ອາຈານກໍຊິໄດ້ສັນນ້ຳໂຊດາມະນາວນຳມື້ນີ້ນະ ສັນບໍ່ໄດ້ແລ້ວ ອົງອື່ນກໍສັນບໍ່ໄດ້ ສັນກໍເປັນອາບັດ. ແມ້ແຕ່ເອົາໄປໃຫ້ມາເຄນໃໝ່ກໍບໍ່ໄດ້. ກະທັ່ງຄູບາອາຈານບາງອົງເພິ່ນບໍ່ໄດ້ສຶກສາເນາະ ໄປປຶບເພິ່ນກໍ ພໍ່ບຸນຫຼາຍມາປະເຄນແມ້ ມາປະເຄນແມ້ ບໍ່ໄດ້ແລ້ວ. ອົງໃດກໍສັນບໍ່ໄດ້ແລ້ວ ເພິ່ນເອງກໍສັນບໍ່ໄດ້. ແຕ່ວ່າສິກຂາບົດນີ້ບໍ່ຄ່ອຍມີຜູ້ໃດສົນໃຈ ເມື່ອບໍ່ຄ່ອຍມີຜູ້ໃດສົນໃຈກໍເລີຍເໝືອນກັບຖືກລືມ. ບໍ່ແມ່ນແຕ່ພະໜຸ່ມເນນນ້ອຍ ຮອດພະຜູ້ໃຫຍ່ກໍຄືກັນບັດນີ້ ເມື່ອບໍ່ເຂົ້າໃຈມັນກໍເປັນໄປ. ຄັນຊັ້ນຖ້າເປັນໄປໄດ້ນີ້ນະ ພວກເຮົາຜູ້ໄດ້ຟັງທຳ ຜູ້ເຂົ້າໃຈວິໄນຂອງເພິ່ນ ແລະ ຢາກປ້ອງກັນ ອັນບັດນີ້ພວກຂ້າເອົາເຂົ້າມາຕັ້ງກໍໄດ້ ໂດຍສະເພາະອາສະນະເພິ່ນຖີ່ກັນນະ ເອົາຕັ້ງໄວ້ ຈັດໄວ້ດີໆ. ນ້ຳດື່ມນີ້ບໍ່ເປັນຫຍັງ ນ້ຳດື່ມທີ່ບໍ່ມີສີ ບໍ່ມີກິ່ນ ບໍ່ມີລົດ ອັນນີ້ກໍບໍ່ໄດ້ ມີກິ່ນ ມີລົດ. ເອົາໄວ້ບ່ອນທີ່ສົມຄວນກ່ອນ ຫຼັງຈາກເພິ່ນນັ່ງຮຽບຮ້ອຍແລ້ວ ຈັ່ງຄ່ອຍມາປະເຄນ. ຈະປະເຄນແຕ່ລະອົງກໍໄດ້ ຄັນເຂົ້າງ່າຍ ຄັນເຂົ້າບໍ່ງ່າຍກໍປະເຄນອົງທາງໜ້າ ເພິ່ນກໍຖວາຍກັນໄປຕໍ່ອີກ. ຄູບາອາຈານກໍຈະບໍ່ລັງກຽດໃນສິກຂາບົດບັດນີ້ ຮູ້ເລີຍວ່າສັນໄດ້. ບາງເທື່ອບາງອົງເພິ່ນບໍ່ຮູ້ ເພິ່ນກໍຈັບອອກໄປແລ້ວ ບາງທີເພິ່ນຊິນັ່ງ ເພິ່ນກໍຈັບອອກ. ເພິ່ນຮູ້ຢູ່ວ່າບໍ່ຄັນໄດ້ປະເຄນ ເພິ່ນກໍຈັບອອກໄປ. ນອກຈາກກໍລະນີວ່າເຂົ້າໃຈວ່າປະເຄນແລ້ວ ສົມມຸດວ່າອາຈານເຂົ້າໃຈວ່າອັນນີ້ມີຜູ້ຮັບປະເຄນແລ້ວ ອາຈານກໍເລີຍໄປຈັບຫຍັບອອກມາ ຍັງບໍ່ເປັນຫຍັງ. ແຕ່ຄັນຮູ້ວ່າຍັງບໍ່ໄດ້ຮັບປະເຄນພາຍຫຼັງ ໃຫ້ປະເຄນໃໝ່ໄດ້ ໃນກໍລະນີບໍ່ຮູ້. ຄຳວ່າບໍ່ຮູ້ຄືເຂົ້າໃຈວ່າປະເຄນແລ້ວ ນີ້ນະ. ອັນນີ້ກໍຝາກຍາດໂຍມເດີ ຜູ້ທີ່ເຄີຍໄດ້ຍິນໄດ້ຟັງແລ້ວ ຄັນບໍ່ຈຳເປັນເຮົາກໍບໍ່ຕ້ອງຟ້າວເອົາໄປຕັ້ງ. ຢ້ານອົງທີ່ບໍ່ຮູ້ແລ້ວເພິ່ນໄປຈັບ ແລ້ວໝູ່ກໍບໍ່ໄດ້ສັນນຳ ເຫັນໄໝ? ໄປຈັບກ່ອນ. ອາຫານຄືກັນເດ້ ອາຫານຢູ່ເທິງໂຕະເທິງຫຍັງກໍໄດ້ ຄັນມີພະອົງໜຶ່ງໄປຈັບແລ້ວກໍໝົດ. ເອີ ເວົ້າພື້ນຄົນໄດ້ບໍ່? ຈັ່ງໃດທີ່ວ່າອາຈານແຊມມັກເວົ້າພື້ນຄົນນັ້ນນະ. ບໍ່ແມ່ນເວົ້າພື້ນ ແຕ່ເວົ້າເລື່ອງລາວສູ່ຟັງ. ມີມື້ໜຶ່ງໄປເດີນຈາລິກທຸດົງຢູ່ປະເທດອິນເດຍ ເຂົາກໍໃຫ້ໄປນອນຢູ່ວັດ. ເອົາ ນອນກໍນອນ ກໍເລີຍ ທຳມະດາອາດຕະມານີ້ຈະບໍ່ມັກນອນນະ ເພາະວ່າເຮົາສົງໄສເລື່ອງຂອງການທີ່ເພິ່ນເອົາເງິນ ຄູບາອາຈານເອົາເງິນໄປຊື້ເຄື່ອງມາເຮັດນະ. ອາດຕະມາຈະບໍ່ມັກນອນ ຍ້ອນວ່າສົງໄສອັນເພິ່ນເອົາເງິນໄປສ້າງ ເວົ້າງ່າຍໆກັນແລ້ວກັນ ມັນຈະເປັນເຫດໃຫ້ພະຕ້ອງອາບັດທຸກກົດນຳໃນການໃຊ້ສອຍ. ແຕ່ມື້ນັ້ນກໍເລີຍໄປ ພໍຕື່ນມື້ອື່ນເຊົ້າມາ ຍ່າງກາຍເຮືອນຄົວມາ ຊິອອກອັນຂຶ້ນລົດ ເລີຍຊິເດີນທາງກັບຫັ້ນນະ ເຫັນພະອົງໜຶ່ງ ເພິ່ນກໍໄປຢູ່ເຮືອນຄົວຫັ້ນແຫຼະ ກັບແມ່ຂາວ ກໍເພິ່ນຍົກນີ້ຈັບຫັ້ນຢູ່ຊີ້ນະ. ອາດຕະມາກໍເລີຍບອກວ່າ ຄູບາອາຈານບໍ່ຕ້ອງສັນເດີ ກໍໄດ້ເດີ ຕົວນັ້ນເດີ ພະເພິ່ນຫັ້ນ ພະເພິ່ນເຮັດອາຫານ ເພາະມັນສັນບໍ່ໄດ້ເດເນາະ ເພິ່ນເກັບອາຫານໄວ້ແລ້ວມາເຮັດອາຫານນີ້ ພວກພະນີ້ສັນບໍ່ໄດ້ຢູ່ແລ້ວຊີ້ນະ. ມື້ໜຶ່ງເພິ່ນກໍບອກກັບແມ່ອອກວ່າ ອາດຕະມາບໍ່ໄດ້ເຮັດ ບໍ່ເຮັດກໍຢ່າ ອາດຕະມາເຫັນລາວຍົກມາ ພະໄປຈັບກ່ອນແລ້ວ ມັນກໍສັນບໍ່ໄດ້ຄືເກົ່າ. ປາກົດວ່າມື້ນັ້ນອາດຕະມາບໍ່ໄດ້ສັນເຂົ້າ ດີແຕ່ແມ່ອອກເອົາມາມ່າໄປນຳ ກໍເລີຍໄດ້ເອົາມາມ່ານຳເຂົາເຈົ້າມາສັນ. ອົງທີ່ເພິ່ນບໍ່ຮູ້ເພິ່ນກໍສັນເສີຍ ແຕ່ອົງທີ່ຮູ້ເພິ່ນກໍບໍ່ສັ່ງເນາະ. ຜ່ານໄປປະມານເປັນປີໄດ້ບາດນີ້ ອາດຕະມາກໍໄປວັດໜຶ່ງຢູ່ໄທພຸ້ນ ທາງອຸບົນ. ອາຈານຈຳຜົມໄດ້ໄໝຄັບ? ເພິ່ນວ່າ. ແມ່ນຜູ້ໃດເນາະ? ຜົມນີ້ແຫຼະ ອັນທີ່ໄປຂົນອາຫານຂຶ້ນຊ່ອຍອາຈານ ຂຶ້ນໃສ່ລົດຊ່ອຍອາຈານມື້ນັ້ນນະວ່າ. ໂອ້ ແມ່ນຫວາ ເພິ່ນວ່າ. ເພິ່ນກໍຄຽດແດ່ຈັກໜ້ອຍເນາະ ແຕ່ດ້ວຍຄວາມທີ່ອາດຕະມາເປັນພະເຖລະກ່ອນ ເພິ່ນກໍເລີຍມາກາບຫັ້ນນະ. ກໍຂໍອະໄພເດີທີ່ເວົ້າໄປ ກໍເວົ້າຕາມທຳຕາມວິໄນຫັ້ນແຫຼະ. ສັນບໍ່ໄດ້ກໍວ່າສັນບໍ່ໄດ້ ຜົມບໍ່ໄດ້ເຮັດດອກມື້ນັ້ນນະ ເພິ່ນວ່າ ຜົມແຄ່ໄປຍົກຊ່ອຍ ເພິ່ນວ່າ. ບໍ່ໄດ້ເດີ ບໍ່ໄດ້ ບໍ່ໄດ້ ຍົກກໍຍົກກ່ອນແຈ້ງຊ້ຳຊີ້ນະເນາະ. ມັນກໍແຮ່ງໄປກັນໃຫຍ່ ເກັບໄວ້ຄ້າງຄືນອີກຕ່າງຫາກ. ໂອ້ຍ ເປັນອາບັດປາຈິດຕີ ເພາະເກັບອາຫານໄວ້ຄ້າງຄືນອີກ. ຜູ້ໃດອີ່ມໄປແລ້ວກໍຢ່າເຖາະ ແຕ່ວ່າອາດຕະມາບໍ່ໄດ້ສັນມື້ນັ້ນນະ. ຄັນຊັ້ນເດີຍາດໂຍມ ພວກເຮົາໄດ້ຍິນໄດ້ຟັງແລ້ວກໍຫາອຸບາຍ ຄັນວ່າບໍ່ທັນຈຳເປັນເອົາໄປຕັ້ງ ກໍບໍ່ທັນຕັ້ງ ກໍຕັ້ງໄວ້ແບບພໍ່ບຸນຫຼາຍເພິ່ນເຮັດນີ້ແຫຼະ. ແລ້ວກໍຄູບາອາຈານນັ່ງລຽບຮ້ອຍ ຈຶ່ງຄ່ອຍເອົາຍົກໄປຖວາຍ. ນອກຈາກນ້ຳດື່ມທີ່ບໍ່ມີສີ ບໍ່ມີກິ່ນ ບໍ່ມີລົດ ຈຶ່ງຄ່ອຍຕັກ. ທິດຊົງທິດຊູນີ້ບໍ່ມີບັນຫາດອກ ມີແຕ່ພວກນ້ຳປານະພວກນີ້. ອັນນີ້ກໍມີໃບເຕີຍ ມີອີ່ຫຍັງ ເຮົາໄດ້ປະເຄນ ເຂົ້າໃຈເນາະ? ແມ່ນໆ. ມີອັນອື່ນອີກບໍ່? ສຳລັບນະມັດສະການອາຈານເນາະ ອັນນີ້ກໍຍັງມີຄວາມສົງໄສຢູ່ອີກເນາະ ມີປະມານສອງສາມຂໍ້ນີ້ແຫຼະ ຕາມເບິ່ງການເວລາຂອງອາຈານເນາະ. ຍັງສົງໄສຢູ່ຄືໜຶ່ງ ລຳດັບອານິສົງຂອງການໃຫ້ທານນີ້ນະອາຈານ ຄືວ່າໜຶ່ງ ຄືອາຍຸບໍ່ຮອດເນາະ ຄືວ່າເຮົາໄດ້ສ້າງພະໄວ້ໃນວັດ ຫຼືວ່າໄປໄວ້ສິນ ແລ້ວເຮົາໄປເຮັດແຕ່ປີທຳອິດ ຈິດໃຈຂອງທີ່ວ່າຍາດໂຍມ ຫຼືເຖົ້າແກ່ໃນໂຮງຂອງວັດນັ້ນບໍ່ພໍໃຈເນາະ ຢາກໃຫ້ໄປເຮັດ 3 ປີຊ້ອນ ແຕ່ວ່າໂອກາດຂອງມັນບໍ່ໄດ້ໄປນະ ແລ້ວເຮົາຈະເປັນບາບບໍ່ຂໍ້ນີ້ນະ? ແລ້ວຂໍ້ທີສອງ ສາສະໜາພຸດນີ້ນະ ເພິ່ນຫ້າມບໍ່ ຫ້າມບໍ່ໃຫ້ກາບໄຫວ້ເທວະດາເນາະ ກັບເທບນີ້ຫັ້ນນະ ຈະມີຢູ່ບໍ່? ແລ້ວຂໍ້ອັນໂຕນີ້ຂອງຊາວພຸດເຮົານີ້ນະ. ໂອ້ ຖາມດີແທ້ໆ ຄຳຖາມດີ ແຕ່ຊິຕອບດີບໍ່ອີກເລື່ອງໜຶ່ງເດີ. ບຸນຫຼືບາບ ມັນບໍ່ໄດ້ຢູ່ທີ່ຄຳເວົ້າຂອງຄົນອື່ນ. ບຸນຫຼືບາບມັນຢູ່ທີ່ເຈດຕະນາຂອງເຮົາ. ຄັນເຈດຕະນາຂອງເຮົາດີ ມັນກໍເປັນບຸນ, ເຈດຕະນາຂອງເຮົາບໍ່ດີ ມັນກໍເປັນບາບ. ບໍ່ໄດ້ຢູ່ທີ່ຄຳເວົ້າຂອງຄົນເນາະ, ບໍ່ໄດ້ຢູ່ທີ່ຄຳເວົ້າຂອງຜູ້ໃດ. ຄັນຖ້າຫາກເຮົາໄດ້ຍິນຄຳເວົ້າຂອງເຂົາເຈົ້າແລ້ວ ແລ້ວເຮົາໃຈເສຍ ອັນນີ້ບາບ. ຄັນໃຈເຮົາເສຍຫາຍນະ ເຮົາໂກດເຄືອງ ເຮົາບໍ່ພໍໃຈ ເຮົານ້ອຍເນື້ອຕ່ຳໃຈບໍ ເຮົາຫງຸດຫງິດລຳຄານບໍ ເຮົາຟຸ້ງຊ່ານບໍ ຕອນຟຸ້ງຊ່ານມັນເປັນບາບ ຕອນລຳຄານໃຈມັນເປັນບາບ. ຄັນໄດ້ຍິນແລ້ວກະເຊີຍໆ ກະທຳມະດາ ມັນເປັນເລື່ອງຂອງເຂົາເນາະ. ບຸນມັນເປັນເລື່ອງຂອງເຮົາ ມັນບໍ່ໄດ້ຢູ່ທີ່ຄຳເວົ້າຂອງໃຜ ຫຼືການກະທຳຂອງໃຜ. ແມ່ອອກໄປສ້າງໄວ້ແລ້ວ ມັນກະສຳເລັດເປັນບຸນຂອງແມ່ອອກໄປແລ້ວ. ນຶກເຖິງຕອນໃດກະດີເນາະ ຂ້ອຍໄດ້ເຮັດດີແລ້ວ ດີເນາະ ຂ້ອຍໄດ້ເຮັດດີແລ້ວ ກະເປັນບຸນເລື້ອຍໆ. ຄັນຊັ້ນບໍ່ໄດ້ຢູ່ທີ່ເຂົາເວົ້າ. ພໍເຂົ້າໃຈເນາະ? ເລື່ອງບຸນເລື່ອງບາບຢູ່ທີ່ເຈດຕະນາຕົວເອງ ບໍ່ໄດ້ຢູ່ທີ່ຄົນອື່ນ. ຄັນຄົນອື່ນເຂົາບໍ່ພໍໃຈໃນບຸນເຮົາ ເຂົາກໍບາບເຂົາເອງ ບໍ່ແມ່ນບາບເຮົາ ບາບເຂົາ. ຄັນເຮົາບໍ່ພໍໃຈເຂົາ ມັນເຮົາຊິບາບບາດນີ້ ຄັນເຮົາບໍ່ພໍໃຈເຂົາ. ທີນີ້ແລ້ວຖາມອີກວ່າ ໃນພຸດທະສາສະໜານີ້ມີບໍ່ຂໍ້ຫ້າມບໍ່ໃຫ້ກາບໄຫວ້ເທວະດາ? ຕອບຕົງໆວ່າບໍ່ມີ. ແຕ່ວ່າມີພະສູດບາງສູດເຮັດໃຫ້ຄົນເຂົ້າໃຈໄດ້ແບບນັ້ນ. ໃນຄຳພີສັງຍຸດຕະນິກາຍ ສັກຄາຖາວັກ ມີເລື່ອງຂອງທ້າວສັກກະເທວະລາດ. ພະພຸດທະເຈົ້າກໍຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ເລື່ອງເຄີຍມີມາແລ້ວເດີ. ພະພຸດທະເຈົ້າເລົ່າໃຫ້ຟັງຫັ້ນນະ. ໃນສະໄໝໜຶ່ງ ທ້າວສັກກະເທວະລາດສະເດັດລົງມາຈາກເວຊະຍັນຕະປາສາດ ຕ ຕັດກັບມາຕາລີເທບພະບຸດວ່າ ມາຕາລີເອີຍ ເຈົ້າຈົ່ງໄປຕຽມລົດທີ່ຄຽມດ້ວຍມ້າອັດສະດອນ 1000 ໂຕມາ ເຮົາຈະໄປປະພາດ ຊິໄປທ່ຽວ. ມາຕາລີເທບພະບຸດລູກນ້ອງລາວກໍໄປຕຽມລາຊະລົດທີ່ຄຽມດ້ວຍມ້າອັດສະດອນ 1000 ໂຕມາ ກໍໄປແຈ້ງກັບທ້າວສັກກະເທວະລາດ ຂ້າແຕ່ມະຫາລາດ ຂໍພະອົງຈົ່ງຮູ້ການອັນສົມຄວນເຖີດ. ພະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ, ທ້າວສັກກະເທວະລາດລົງມາຈາກເວດຊະຢັນຕະປາສາດແລ້ວ ນ້ອມໄຫວ້ໄປໃນທິດທັງສີ່ ແລ້ວກໍຍົກມືໄຫວ້ໄປທິດທັງສີ່. ມາຕາລີສັງຄະຫະກະເທບພະບຸດກໍເລີຍຖາມວ່າ ມະຫາລາດ, ຊາວໂລກທັງຫຼາຍ ຜູ້ຈົບໄຕເພດ, ພວກພາມຜູ້ຈົບໄຕເພດ ມີເວດມີມົນປານໃດກໍຕາມ, ເທວະດາໃນຊັ້ນໄຕທົດ, ເທວະດາໃນຊັ້ນຈາຕຸມ, ໃນຊັ້ນດາວະດຶງທັງໝົດ ຕ່າງກັນນອບນ້ອມສັກກາລະບູຊາພະອົງ, ແລ້ວມະຫາລາດກາບໄຫວ້ຜູ້ໃດລະ? ທ້າວສັກກະເທວະລາດກໍເວົ້າໄປ, ຂ້ອຍກາບໄຫວ້ພິກຂຸຜູ້ອອກຈາກເຮືອນບວດໂດຍຊອບທຳບໍ, ກາບໄຫວ້ຜູ້ມີສິນ, ກາບໄຫວ້ອຸບາສົກ ຫຼື ບຸກຄົນຜູ້ລ້ຽງດູພັນລະຍາໂດຍຊອບທຳ. ມາຕາລີໄດ້ຍິນ, ພະອົງກາບໄຫວ້ໃຜ? ຂ້ານ້ອຍກໍໄຫວ້ຄືກັນ. ທີນີ້ ຜູ້ໄປອ່ານກໍເລີຍເຂົ້າໃຈວ່າ ເຫັນບໍ່ ທີ່ທ້າວສັກກະເທວະລາດກໍຍັງໄຫວ້ມະນຸດ, ມະນຸດຊິໄປໄຫວ້ເຂົາເຮັດຫຍັງ? ມະນຸດປະເສີດກວ່າ. ກໍເລີຍຕັ້ງຂໍ້ກັງຂາຂຶ້ນ. ເມື່ອຕັ້ງຂໍ້ກັງຂາໄວ້ແລ້ວ ກໍໄປສະຫຼຸບວ່າ ມະນຸດບໍ່ຄວນໄຫວ້ເທວະດາ, ເຊິ່ງບໍ່ແມ່ນພຸດທະພົດບອກ, ເປັນຄວາມເຂົ້າໃຈຂອງຜູ້ໄປສຶກສາພຸດທະພົດ ແລ້ວຄິດເອງເຂົ້າໃຈເອງ. ອັນນີ້ເວົ້າແບບນີ້ກ່ອນເນາະ. ເປັນຫຍັງອາຈານແຊມຈຶ່ງເວົ້າແບບນີ້? ກໍມີພະສູດຫຼາຍສູດທີ່ບົ່ງບອກເລີຍ, ບຸກຄົນໃດສັກກາລະເຄົາລົບນັບຖືບູຊາເທວະດາ, ນອບນ້ອມເທວະດາ, ເຂົາກໍຍ່ອມນອບນ້ອມຕອບສັກກາລະເຄົາລົບນັບຖືບູຊາຕອບ, ຍ່ອມຮັກບຸກຄົນນັ້ນເໝືອນກັບແມ່ຮັກລູກ. ເຂົາຍ່ອມປະສົບແຕ່ຄວາມຈະເລີນຕະຫຼອດການທັງປວງ. ທີນະ ບັດນີ້ເຮົາກໍມາເບິ່ງການໄຫວ້ຂອງເຮົາ ໄຫວ້ແບບໃດ? ຄັນໄຫວ້ເອົາເຂົາເປັນສະລະນະ ແນ່ນອນຜິດ. ຄັນວ່າເອົາເຂົາເປັນທີ່ຈັ້ງທີ່ເພິ່ງ ສະລະນະເຈົ້າກໍບໍ່ມີ. ພຸດທັງສະລະນັງຄັດສາມິ ເຈົ້າຫາຍລະ ແມ່ນບໍ່? ເຈົ້າເອົາເທວະດາເປັນທີ່ເພິ່ງແລ້ວ ບໍ່ແມ່ນພະພຸດ ພະທຳ ພະສົງເປັນທີ່ເພິ່ງແລ້ວ ສະລະນະຫາຍ. ແຕ່ຄັນສ່ຳເຈົ້າໄປໄຫວ້ເຂົາ ໄປນອບນ້ອມເຂົາ ມັນບໍ່ໄດ້ຜິດນະ. ພະພຸດທະເຈົ້າເວົ້າກັບເຈົ້າວິດສີ ຕາບໃດກໍຕາມເດີ ຫາກເຈົ້າວັດສີຍັງສັກກາລະເຄົາລົບນັບຖືບູຊາເທວະດາ ແລະ ຕາມມອບພະລີກຳຄືເຄື່ອງບູຊາ ແກ່ເທວະດາຜູ້ຮັບພະລີກຳຕະຫຼອດການພຽງໃດ ຫວັງແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍ. ນີ້ ພະພຸດທະເຈົ້າກໍບອກສັກກາລະເຄົາລົບນັບຖືບູຊາເຂົາເນາະ ກໍປະສົບແຕ່ຄວາມຈະເລີນ ແລະ ມີພະສູດອີກຫຼາຍສູດເລີຍແຫຼະທີ່ພະພຸດທະເຈົ້າເວົ້ານະ ແຕ່ບໍ່ຍົກມາຫຼາຍ ວ່າສ່ຳນີ້ກໍຍັງຖ້າຈະພໍເປັນຫຼັກຖານໄດ້ແລ້ວວ່າ ບໍ່ມີການຫ້າມໄຫວ້ ແຕ່ຫ້າມບໍ່ວ່າເອົາເຂົາເປັນສະລະນະນະ. ຄັນເຈົ້າເອົາເຂົາເປັນສະລະນະ ກໍຄືພຸດທັງສະລະນັງຄັດສາມິ ເຈົ້າຈະຂາດໄປເທົ່ານັ້ນແຫຼະ. ພໍເຂົ້າໃຈບໍ່ແມ່ນບໍ່ມັນ? ຄືບາງຄົນເຂົາເອົາພະພົມເປັນທີ່ເພິ່ງເລີຍ ເປັນສະລະນະເຂົາເລີຍ ກໍແນ່ນອນແຫຼະ ຄັນເຈົ້າໄປຖືຕາມເຂົາ ມັນກໍຂາດສະລະນະເຈົ້າ ເຈົ້າກໍບໍ່ແມ່ນພຸດທະສາສະນິກະຊົນ ແມ່ນບໍ່? ເອົາພະຍານາກຂຶ້ນມາເລີຍເປັນສະລະນະ ກໍແມ່ນແຫຼະ ກໍນາຄັງສະລະນັງຄັດສາມິ ອີ່ຫຍັງກໍວ່າໄປແຫຼະ ອັນນັ້ນມັນບໍ່ແມ່ນພຸດທັງສະລະນັງຄັດສາມິແລ້ວຫັ້ນນະ. ຖາມວ່າເຈົ້າຊົ່ວຊ້າລາມົກບໍ່ລະ? ກໍບໍ່ວ່າຊົ່ວຊ້າລາມົກ ແຕ່ວ່າສະລະນະເຈົ້າບໍ່ມີ ເຈົ້າບໍ່ແມ່ນຜູ້ເຖິງພະລັດຕະນະໄຕເທົ່ານັ້ນເນາະ. ຄັນສາມາດເຮັດດີກັບເຂົາ ມັນຊິຜິດຫຍັງ? ເຮັດດີກັບທຸກຄົນກໍຜິດ. ມີຄົນເຄີຍຖາມອາດຕະມາເດີ ຊື່ຫຍັງກໍ ຊື່ແມ່ອອກ ແມ່ອອກໃຈເນາະ ໃຈດີບໍ່? ມັນມີສອງໃຈນະ ໃຈດີ ແລະ ໃຈບໍ່ດີ ໜ້າຈະແມ່ນໃຈດີ. ເຄີຍມີຄົນມາຖາມອາຈານວ່າ ອາຈານ ເຮັດສານພະພູມຜິດບໍ່? ເພິ່ນວ່າ. ອາດຕະມາກໍເລີຍຕອບເຂົາເຈົ້າ ຕອບດ້ວຍຄຳຖາມກ່ອນ ເຮັດເພື່ອຫຍັງ? ເຮັດເພື່ອໃຫ້ເທວະດາຢູ່ ຜີເຮືອນຜີຊານຢູ່. ອາດຕະມາກໍເລີຍຖາມວ່າ ເຈົ້າເຮັດຄອກໃຫ້ໄກ່ຢູ່ໄດ້ບໍ່? ໄດ້ ເຂົາວ່າ. ເຮັດເຮືອນໃຫ້ໝາຢູ່ໄດ້ບໍ່? ໄດ້ ເຂົາວ່າ. ເອົ້າ ແລ້ວເຮັດເຮືອນໃຫ້ເທວະດາຢູ່ໄດ້ບໍ່ລະ? ໂອ້ ຄຶດໄປໄດ້ບາດນີ້ເນາະ. ເຮັດໃຫ້ໄກ່ວ່າເຮັດໄດ້ ເ ຮັດໃຫ້ໝາລະເຮັດໄດ້ ເຮັດໃຫ້ເທວະດາຫ້າມ ວ່າຊັ້ນ. ອັນນີ້ຝາກໄປຄິດເດີ. ອັນໄກ່ກັບເທວະດານີ້ ຜູ້ໃດສິນຫຼາຍກວ່າກັນ? ຄຸນນະທຳຫຼາຍກວ່າກັນ? ບາງເທື່ອເທວະດາເປັນໂສດາບັນກໍມີ. ໄກ່ມີບໍ່ ໄກ່ໂສດາບັນ? ບໍ່ມີດອກ ແມ່ນບໍ່? ຄັນຊັ້ນອາດຕະມາກໍເລີຍເວົ້າໄປນີ້ ບໍ່ມີຫ້າມດອກ ຕ່າງແຕ່ວ່າເຮົາເບິ່ງປະໂຫຍດເພື່ອຫຍັງ. ຄັນຊິເຮັດແທ້ໆ ຈະເຮັດທໍ່ປະຕູເຂົ້າເທົ່າສອງນິ້ວນີ້ນະ ເຮັດໃຫ້ເທວະດາແມ່ນ ປະຕູເຂົ້າອັນປາສາດເທວະດາເທົ່າສອງນິ້ວນີ້ ໂອ້ຍ ກະຈອກໂພດ ເລີຍວ່າ. ເຫັນບໍ່ ສານຫຼັກເມືອງຢູ່ຂ້າງອັນວັດສີເມືອງ ເຮັດສ່ຳນັ້ນແມ່ ແລ້ວເຊີນເທວະດາມາຢູ່ໂລດບັດນີ້ ດີ. ຮັກເຈົ້າບໍ່ລະ? ເຂົາກໍຮັກເຈົ້າ ເຈົ້າສັກກາລະບູຊາ. ແຕ່ຖາມວ່າວິມານເຂົາດີກວ່ານີ້ບໍ່? ວິມານເຂົາກໍດີກວ່ານີ້. ເອົາ ຢ່າງເຊັ່ນເຮືອນພໍ່ບຸນຫຼາຍ ມີເຮືອນງາມແບບນີ້ແຫຼະ ມີຄົນມາສ້າງຕູບໄມ້ຢູ່ນາໃຫ້ ພໍ່ບຸນຫຼາຍສ້າງໃຫ້ເຈົ້າເດີ. ບໍ່ ຂ້ອຍບໍ່ເອົາ ຊີ້ບໍ່? ຊ່າງ ເຈົ້າເຮັດໃຫ້ຂ້ອຍ ເປັນຈັ່ງຊີ້ບໍ່? ຫຼືວ່າເອົາ? ກໍເອົາຫັ້ນແຫຼະເນາະ. ດີແລ້ວ ດີແລ້ວ ເຮັດໂລດ. ຮັກ ຮູ້ສຶກຮັກກັນບໍ່ ຄັນເຮັດແບບນີ້ນະ? ແມ່ນບໍ່? ຄືກັນ ອັນນີ້ຄືກັນນັ້ນແຫຼະ ເຮັດຄວາມດີຕໍ່ກັນ. ສົມມຸດແມ່ອອກໃຈນີ້ນະ ກິນເຂົ້າປຸ້ນອີ່ມແລ້ວ ໝູ່ລະເອົາເຂົ້າປຸ້ນມາຕ້ອນ ຊັງໝູ່ບໍ່? ຫຼືວ່າ ໂອ້ ເຂົາມີນ້ຳໃຈຕໍ່ເຮົາເນາະ. ຄືກັນນັ້ນແຫຼະ ເຮັດອີ່ຫຍັງຄືກັນ ເຂົ້າຂອງອີ່ຫຍັງຄືກັນ. ເຮົາຢ້ານແຕ່ເຮົາໄປລະ ໂອ້ ວ່າຕ້ອງເຮັດ ບໍ່ເຮັດບໍ່ໄດ້. ອັນນີ້ກະອາດຈະເກີນໄປຊີ້ນະເນາະ. ແລ້ວກະຕ້ອງຮູ້ເຫດຮູ້ຜົນ. ອາດຕະມາບໍ່ວ່າຜິດ ແລ້ວກໍບໍ່ໄດ້ສະໜັບສະໜູນໃຫ້ເຮັດ ແຕ່ໃຫ້ໃສ່ໃຈໃຫ້ເປັນ. ເຮັດເພື່ອຫຍັງ? ພະພຸດທະເຈົ້າເວົ້າໄວ້ແລ້ວເດ້ ໃຫ້ທານກັບສັດເດຍລະສານໄດ້ອານິສົງ 100, ໃຫ້ທານກັບຜູ້ທຸສີນອານິສົງ 1000, ໃຫ້ທານກັບຄົນມີສີນອານິສົງ 100,000 ໄລ່ຂຶ້ນໄປ. ກໍໄປເບິ່ງວ່າເທວະດານີ້ ຄັນເຮົາເຮັດໃຫ້ເຂົາ ກໍຖືວ່າເຮົາໃຫ້ທານເຂົາ ແລ້ວເຂົາມີສີນສ່ຳໃດ? ແລ້ວມາປະກອບກັບວ່າເຂົາຊິຮັກເຮົາເພີ່ມບໍ່? ແລະ ຖ້າຫາກເຮົາເຮັດບຸນອຸທິດສ່ວນກຸສົນໃຫ້ເຂົານີ້ ເຂົາມີຍົດໃຫຍ່ຂຶ້ນກ່ອນເກົ່ານີ້ ເຂົາຈະຄຸ້ມຄອງປ້ອງກັນດູແລເຮົາໄດ້ດີກ່ອນເກົ່າບໍ່? ອັນນີ້ກໍໃຫ້ພິຈາລະນາເອົາ. ຫຼາຍໆຄົນເຂົາກໍເລີຍບໍ່ມັກເຮັດ ເຮັດບຸນແລະອຸທິດ ກໍເປັນການບູຊາສັກກາລະເຂົາຄືກັນຫັ້ນນະ. ແຕ່ວ່າເອົານ້ຳແດງໄປໃຫ້ເຂົາໄດ້ບໍ່ລະ? ກໍໄດ້ ແຕ່ເຂົາບໍ່ກິນດອກ ເຂົາບໍ່ກິນ ຂອງເຂົາເປັນທິບ. ນອກຈາກວ່າເທວະດາຊັ້ນຕ່ຳທີ່ເປັນພູມມະເທວະດາຊັ້ນຕ່ຳນັ້ນເນາະ ເທວະດາຊັ້ນຕ່ຳນີ້ອຶດຢາກປາກໝອກ ເຂົາກໍກິນໄດ້. ມື້ນັ້ນອາດຕະມາເມືອບ້ານອາດຕະມາ ກໍເລີຍໄປແວະເຮືອນໝູ່ໜ້ອຍໜຶ່ງ ໄປເຫັນອັນສານພະພູມເຂົາເຈົ້າຫັ້ນນະ ເຂົາກໍເອົາສັງກະສີແຜ່ນໜຶ່ງມາພັບເອົານະ ຕີໄມ້ໃສ່ເອົາຫັ້ນນະ ເອົາອັນນ້ຳແດງໆ ຫັ້ນນະ ເຂົາເອີ້ນຫຍັງ ນ້ຳຫຍັງ ໃສ່ຈອກໄປເທໄວ້ ເຮັດບູບອຍບໍ່ອີ່ຫຍັງ ອາດຕະມາບໍ່ຮູ້ເດີ ອາດຈະເປັນນ້ຳມິລິນດົງມິລິນດາກໍໄດ້ ໃສ່ຈອກ. ເຫັນໂຕຂີ້ກ້ຽມກຳລັງລົງໄປກິນນ້ຳອັນນີ້ຢູ່ ກໍເລີຍຖ່າຍຮູບວ່າ ນີ້ເຈົ້າທີ່ມາແລ້ວ ກໍເລີຍວ່າ ຂີ້ກ້ຽມນີ້ແຫຼະຄືເຈົ້າທີ່ຜູ້ໄດ້ກິນແທ້ໆ. ກະເວົ້າແນວນີ້ແຫຼະ ຄັນໃຫ້ດີກວ່າຫັ້ນກໍຄືເຮັດບຸນແລະອຸທິດເຈາະຈົງເຂົາ. ຄັນສົມມຸດເຈົ້າຮູ້ ເຈົ້າເຊື່ອວ່າເທວະດາຢູ່ເຮືອນເຈົ້າມີຢູ່ນີ້ນະ ເຈົ້າກໍເຮັດບຸນແລ້ວກໍອຸທິດ ເຮັດບຸນຕອນໃດກໍອຸທິດໃຫ້ເຂົາ ແບ່ງບຸນໃຫ້ເຈົ້າເດີ ໃຫ້ເຈົ້າອະນຸໂມທະນານຳຂ້ອຍເດີ ຂໍໃຫ້ເປັນສຸກເປັນສຸກເດີ ຢ່າບຽດບຽນກັນເດີ. ຢ່າງນີ້ສຳເລັດແລ້ວ. ນີ້ເອີ້ນວ່າສັກກາລະເຄົາລົບນັບຖືບູຊາເຂົາຄືກັນ. ການບູຊາເທວະດາກໍມີສອງຢ່າງນີ້ ອາມິດບູຊາ ແລະ ປະຕິບັດບູຊາ ກໍຄືເຮັດບຸນແລະອຸທິດໃຫ້ ກໍເປັນການປະຕິບັດແບບໜຶ່ງ ໃຫ້ສ່ວນບຸນເນາະ. ແມ່ອອກໃຈດີເນາະ. ຍັງຕື່ມຂໍ້ໜຶ່ງເນາະອາຈານ ຄືວາຈາສຸພາສິດທີ່ມີໂທດ ມັນແຕກຕ່າງກັບຄຳວາຈາສຸພາສິດຫ້າຂໍ້ນີ້ ມັນແຕກຕ່າງກັນແນວໃດເນາະ? ຂ້ານ້ອຍກໍຍັງບໍ່ເຂົ້າໃຈ ຂໍໃຫ້ອາຈານໃຫ້ຄວາມກະຈ່າງແຈ້ງ. ວາຈາສຸພາສິດທີ່ມີໂທດ. ໂດຍ. ມີຢູ່ບໍ່ວາຈາສຸພາສິດມີໂທດ? ເອົາວາຈາສຸພາສິດກ່ອນ. ສຸພາສິຕະ ແປວ່າກ່າວດີ. ວາຈາສຸພາສິດກໍຄືວາຈາທີ່ກ່າວອອກມາດີ. ເປັນແນວໃດລະ? ມາໃນສອງແບບ. ວາຈາໃດເປັນຄວາມຈິງ ເອີ້ນວ່າສຸພາສິດ. ວາຈາໃດເປັນຄຳ ສະໝານມິດ ເຮັດໃຫ້ເຂົາຖືກຕ້ອງປອງດອງກັນ ເອີ້ນວ່າສຸພາສິດ. ວາຈາໃດເປັນຄຳໄພເລາະສະເໜາະຫູມ່ວນ ເປັນວາຈາສຸພາສິດ. ວາຈາໃດທີ່ປະກອບດ້ວຍອັດດ້ວຍປະໂຫຍດ ຖືກການຖືກເວລາ ເອີ້ນວ່າວາຈາສຸພາສິດ. ບາງເທື່ອຈິງ ແຕ່ສໍ່ສຽດໝູ່ ກໍບໍ່ເອີ້ນວ່າສຸພາສິດເລີຍ. ເປັນຄວາມຈິງນີ້ແຫຼະ ແຕ່ເວົ້າໄປແລ້ວເຂົາຊິແຕກແຍກກັນ ເຮົາກໍຮູ້ອີກ ເຮົາເວົ້າແລ້ວເຂົາຊິແຕກກັນ ກໍທຸບພາສິດ. ຈິງເດ້ ຄວາມຈິງແຕ່ເປັນທຸບພາສິດໄດ້ເນາະ. ບາງເທື່ອກໍເປັນເລື່ອງຈິງ ບໍ່ໄດ້ສໍ່ສຽດໃຜ ແຕ່ເວົ້າຫຍາບຂະໜາດເລີຍ ຫ່າມຶງ ໂຮງມຶງ ໄປປະມານນັ້ນນະນະ. ເວົ້າຄວາມຈິງຢູ່ເດ້ ຈິງ ແລະກໍບໍ່ໄດ້ສໍ່ສຽດໃຜອີກ ແຕ່ວ່າຫຍາບ ກໍບໍ່ເອີ້ນວ່າສຸພາສິດ. ເປັນເລື່ອງຈິງ ບໍ່ໄດ້ສໍ່ສຽດ ເປັນຄຳເວົ້າອ່ອນຫວານ ແຕ່ໄຮ້ປະໂຫຍດ ກໍບໍ່ເອີ້ນວ່າສຸພາສິດອີກເນາະ. ຄັນຊັ້ນຕ້ອງຄວາມຈິງ ບໍ່ສໍ່ສຽດ ຄຳອ່ອນຫວານ ແລະ ມີປະໂຫຍດ. ອີກປະການໜຶ່ງ ບາດນີ້ປະກອບດ້ວຍອົງຫ້າ ເປັນຄວາມຈິງ ເວົ້າຖືກກາລະເທສະ ເປັນຄຳເວົ້າອ່ອນຫວານ ຕ້ອງປະກອບດ້ວຍປະໂຫຍດ ແລະ ອອກມາຈາກໃຈທີ່ປະກອບດ້ວຍເມດຕາ ເອີ້ນວ່າສຸພາສິດ ເປັນສຸພາສິດ. ຈັ່ງຊັ້ນພະອະລິຍະເຈົ້າທັງຫຼາຍນີ້ນະ ໂດຍສະເພາະພະອະລະຫັນນີ້ນະ ສຳມາວາຈາເພິ່ນສົມບູນ. ສຳມາວາຈາສົມບູນກໍຄື ຄຳເວົ້າເພິ່ນຕ້ອງເປັນຄວາມຈິງ ບໍ່ມີສໍ່ສຽດ ບໍ່ມີຄຳຫຍາບ ບໍ່ມີເລື່ອງເພີ້ເຈີ້ຫຼຽວໄຫຼແນ່ນອນ. ຫຼືວ່າເປັນເລື່ອງຈິງ ຖືກການ ອ່ອນຫວານ ມີປະໂຫຍດ ແລະ ປະກອບດ້ວຍເມດຕາແນ່ນອນໃນພະອະລິຍະເຈົ້າ. ສຸພາສິດກໍຄືຄຳກ່າວດີນັ້ນເອງ. ອາດຈະເຮົາຄິດເອົາຕາມສັບຫັ້ນນະ ສຸພາສິດຊິມີໂທດ. ຄັນເອົາຂໍ້ໜຶ່ງໄປເວົ້າແລ້ວ ມີໂທດແທ້ເນາະ ມີໂທດແທ້. ສະນັ້ນພະພຸດທະເຈົ້ານີ້ເພິ່ນເລີຍບອກວ່າ ເປັນຫຍັງພະພຸດທະເຈົ້າຈຶ່ງໄດ້ຊື່ວ່າພະສຸຄົດ ຫຼື ພະຕະຖາຄົດ? ໃນຂໍ້ໜຶ່ງນັ້ນກໍຄືເວົ້າດີ. ເວົ້າດີເປັນແບບໃດ? ເວົ້າດີ ເວົ້າແຕ່ຄວາມຈິງ ຄວາມຈິງແລະມີປະໂຫຍດພ້ອມ. ເປັນຄວາມຈິງເປັນປະໂຫຍດແລ້ວກໍຕ້ອງເວົ້າຖືກກາລະເທສະພຸ້ນ. ຄັນຄວາມຈິງບໍ່ມີປະໂຫຍດເພິ່ນບໍ່ເວົ້າ. ເຖິງຈະມີປະໂຫຍດບໍ່ແມ່ນຄວາມຈິງເພິ່ນກໍບໍ່ເວົ້າ. ທັງມີປະໂຫຍດທັງເປັນຄວາມຈິງ ແຕ່ເພິ່ນກໍຕ້ອງຮູ້ຈັກກາລະເທສະໃນການເວົ້າອີກ. ຈັ່ງເອີ້ນເພິ່ນວ່າພະສຸຄົດ ສຸຂະໂຕຫັ້ນນະ ຫຼືວ່າພະຕະຖາຄົດຈັ່ງຊີ້. ກໍຕ້ອງເບິ່ງກາລະເທສະໃນການເວົ້າ. ບໍ່ຮູ້ວ່າເຂົ້າໃຈບໍ່? ມີບໍ່ສຸພາສິດທີ່ມີໂທດນະ? ອາຈານ ຂ້ານ້ອຍເວົ້າດີແທ້ ດີວ່າກັບລາວ ລາວຍັງດ່າຂ້ານ້ອຍຕື່ມຢູ່ ອາຈານ ລາວຊິມີໂທດບໍ່? ລາວພຸ້ນມີໂທດ ບໍ່ແມ່ນເຮົາມີໂທດ. ບາງຄົນນີ້ບໍ່ຟັງຄຳດີປານໃດກະໃຈບໍ່ດີຫັ້ນນະ ມັນເປັນເລື່ອງຂອງເຂົາ ມັນບໍ່ແມ່ນເລື່ອງຂອງເຮົາຫັ້ນນະ. ເຮົານີ້ສຸພາສິດແລ້ວ. ເຫັນບໍ່ ພະພຸດທະເຈົ້າເວົ້າ ພິກຂຸທັງຫຼາຍ ການກະທຳແບບນີ້ບໍ່ເໝາະ ບໍ່ສົມ ບໍ່ຄວນໃຊ້ ບໍ່ໄດ້ເດີ ບໍ່ຄວນກະທຳ. ບາງຄົນບອກເຮັດໄດ້ ບໍ່ເປັນຫຍັງດອກ. ຂັດງານພະພຸດທະເຈົ້າບໍ່ນີ້? ຕົກລົງວ່າຂອງເຂົານີ້ເປັນສຸພາສິດ ຫຼືຂອງພະພຸດທະເຈົ້າເປັນສຸພາສິດນີ້? ຮະ? ອ້າວ ຄັນພະພຸດທະເຈົ້າເປັນສຸພາສິດ ກໍຈະເຊື່ອຫຼາຍເດີ ຄູບາອາຈານນັ້ນນະ ເຊື່ອພະພຸດທະເຈົ້ານຳແດ່. ກໍບໍ່ແມ່ນວ່າ ໂອ້ຍ ພະພຸດທະເຈົ້າເວົ້າແລ້ວ ຄູບາອາຈານເວົ້າດີກວ່າ. ກໍອາດຈະບໍ່ຄັກປານໃດໂຕນັ້ນເນາະ ບໍ່ຄັກປານໃດ. ບາງຄົນນີ້ ໂອ້ຍ ຍ້ອງຍໍສັນລະເສີນເອົາແທ້ເອົາວ່າຄູບາອາຈານໂຕເອງຫັ້ນນະ. ບາດພະພຸດທະເຈົ້າເວົ້າແລ້ວ ຍຸກນີ້ແລ້ວ ສະໄໝນີ້ແລ້ວ ໄປຄັດຄ້ານພະພຸດທະເຈົ້າ ແຕ່ສົ່ງເສີມອາຈານຂອງຕົນ. ອາດຕະມາວ່າບໍ່ໄດ້ແລ້ວ ໃຊ້ບໍ່ໄດ້ແລ້ວ ຄັນແບບນີ້. ເຮົາຕ້ອງມີພະພຸດທະເຈົ້າເປັນທີ່ຕັ້ງ ມີພະພຸດທະເຈົ້າເປັນເບື້ອງໜ້າ ມີພະພຸດທະເຈົ້າເປັນມູນຮາກ. ໂອເຄ ຄັນອະທິບາຍ ແລະ ເສີມຄວາມເຂົ້າໃຈເພີ່ມ ໃຫ້ເຂົ້າໃຈໃນຄຳເວົ້າຂອງພະພຸດທະເຈົ້າ ອັນນີ້ດີເນາະ. ບໍ່ແມ່ນຕົວເອງມັກແບບໃດແລ້ວວ່າເອົາແບບນັ້ນ. ພະພຸດທະເຈົ້າເວົ້າຈັ່ງໃດກໍຢ່າ ກໍບໍ່ຄັກແລ້ວ. ມີຢູ່ບໍ່ແບບນີ້? ມີຢູ່ຫວາ? ບໍ່ມີຕິຢູ່ນີ້. ກໍໜ້າຈະພໍເຂົ້າໃຈແລ້ວເນາະ. ຈັກໂມງແລ້ວພໍ່ບຸນນະ? ໂອ້ ຍັງມີເວລາອີກຄຳຖາມໜຶ່ງ ຍັງມີບໍ່? ຍັງມີຢູ່ວັດ ເອົາໄປໄວ້ວັດ ເອົາໄປໄວ້ວັດ ທາງນອກມີບໍ່? ບໍ່ມີເນາະ. ຄັນບໍ່ມີແລ້ວກໍຊິໄດ້ໄປພັກຜ່ອນໜ້ອຍໜຶ່ງ ເພາະວ່າເພິ່ນນັດ 3 ໂມງໃຫ້ໄດ້ແຫ່ເນາະ ກໍຈະໄດ້ໄປ ຄືຊິບໍ່ໄດ້ພັກດອກ ກໍຊິໄປເຂົ້າຫ້ອງນົງຫ້ອງນ້ຳ ແລ້ວກໍຊິໄດ້ໄປຕໍ່ນະ ບໍ່ຢາກໃຫ້ຄູບາອາຈານເພິ່ນຖ້າ ເພິ່ນນັດ 3 ໂມງ ເຮົາກໍຕ້ອງໄປກ່ອນ. ແລ້ວກໍໄດ້ຍິນວ່າແຫ່ໄປແລ້ວໃຫ້ເທດອີກເດ້ ຫັ້ນເດ້ ເທດແລ້ວພັກຜ່ອນຍົກໜຶ່ງ ແລ້ວກໍເທດອີກວ່າຊັ້ນ. ອ້າວ ເທດກໍເທດ ເອົາບຸນມາໃຫ້ກໍຊິເອົານະເນາະ ເອົາບຸນມາໃຫ້. ມື້ນີ້ກໍມາເອົາບຸນນຳພໍ່ບຸນຫຼາຍນຳແມ່ຄຳດີກ່ອນ ກໍຂໍອະນຸໂມທະນາບຸນນຳ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ຕະກູນ ໄດ້ເຮັດໃຈໃຫ້ເຫຼື້ອມໃສ ລຸກຂຶ້ນໄປຕ້ອນຮັບ ກາບໄຫວ້ໃຫ້ອາສະນະ ໄດ້ຖວາຍທານຕາມກຳລັງ ກຳຈັດຄວາມຂີ້ຖີ່ ແລະກໍເຂົ້າມານັ່ງໃກ້ເພື່ອຟັງທຳ. ບຸນໃດກຸສົນໃດທີ່ເກີດຂຶ້ນໃນໃຈຂອງພວກທ່ານທັງຫຼາຍ ອາດຕະມາພາບເອງກໍຂໍອະນຸໂມທະນາສາທຸການນຳ. ບຸນໃດກຸສົນໃດກໍຕາມທີ່ອາດຕະມາພາບໄດ້ເຮັດແລ້ວ ກໍຂໍໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມໃນບຸນນີ້. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນນີ້. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.